ພ້ອມກັນ ຄູບາອາຈານ ພ້ອມກັນພະສົງ ກ່າວປາຈິນນະກະສາລະທຳຈັກເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນາ ນ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານ ເກດໄກສອນ ຈັນທະສາໂລ ຜູ້ເປັນປະທານສົງ ນະ ສະຖານທີ່ນີ້ ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກຄ່ຳຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ວາຈານຸຣັກເຂ ມະນະສາ ສຸສັງວຸໂຕ ກາເຍນະຈະ ອະກຸສະລັງ ນະ ກະຍິລາ ເອເຕ ຕະໂຍ ກຳມະປະເທວິໂສທະເຍ ອາຣາທະເຍ ມັກຂະມິສິປະເວທິຕັງ. ຄາຖານີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີຄຸດຕະກະນິກາຍທຳມະບົດ. ພະອົງຕັດວ່າ ວາຈານຸຣັກເຂ ມະນະສາ ສຸສັງວຸໂຕ ກາເຍນະຈະ ອະກຸສະລັງ ນະ ກະຍິລາ ເອເຕ ຕະໂຍ ກຳມະປະເທວິໂສທະເຍ ອາຣາທະເຍ ມັກຂະມິສິປະເວທິຕັງ. ແປເປັນພາສາບ້ານເຮົາບອກວ່າ ບຸກຄົນຄວນເປັນຜູ້ມີປົກກະຕິຮັກສາວາຈາ, ຄວນສຳລວມໃຈ, ບໍ່ຄວນກະທຳກຳຊົ່ວທາງກາຍ, ຄວນຊຳລະກຳມະບົດທັງສາມນີ້ໃຫ້ບໍລິສຸດ, ຄວນຍິນດີໃນຫົນທາງທີ່ ລືສີທັງຫຼາຍປະກາດແລ້ວ. ພະພຸດທະເຈົ້າຕັດໄວ້ແບບນີ້. ກ່ອນທີ່ຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ເບື້ອງຕົ້ນກໍຂໍອະນຸໂມທະນາບຸນນຳຍາດໂຍມເໝິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ເດີນທາງມາຮອດບ້ານທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ. ມື້ນີ້ເປັນມື້ທີເທົ່າໃດລະ? ມື້ທີ 37 ທີ່ຍ່າງຢູ່ລາວ ມື້ທີ 37 ແລ້ວເນາະ. ມື້ວານນີ້ພາພວກເພິ່ນຍ່າງຕັ້ງແຕ່ຫຼັກ 4 ຈົນຮອດປາກຖ້ວຍ ແດດກະແດດຮ້ອນ ຮ້ອນໆ ມື້ວານນີ້ນະ ສ່ອງໃສ່ທາງຍ່າງ ພຽງແຕ່ໄປທາງຍ່າງກໍໄດ້ ຢຸດຍ່າງກໍຢຸດບໍ່ໄດ້ ມັນຮ້ອນແຮງ. ໄດ້ຟ້າວພາເຂົາຍ່າງ ແມ່ຂາວບອກວ່າ ບໍ່ແມ່ນຍ່າງ ອັນນີ້ແລ່ນ ເຂົາວ່າ ມັນໄວໂພດເນາະ. ອາຈານເພິ່ນນັ້ນຕີນບວມໝົດ ຊ້ຳເລືອດໄດ້ເຈາະກັນບັກໃຫຍ່ເລີຍ ເຕັມພື້ນຕີນເລີຍ ຜົມໄປໝົດ. 37 ມື້ແລ້ວ ສະເພາະຢູ່ລາວ ຢູ່ໄທອີກ 40 ມື້ ກັບຢູ່ວຽງຈັນ 4-5 ມື້ ລວມເປັນຈັກມື້? ຫຼາຍມື້ເຕີບເລີຍເນາະ ຫຼາຍມື້ເຕີບແຫຼະ ປະມານເກືອບ 3 ເດືອນແລ້ວນະ ຍ່າງມາ. ໄດ້ບຸນອັນໃດມາກໍແບ່ງບຸນໃຫ້ຍາດໂຍມເໝິດສູ່ຜູ້ສູ່ຄົນນຳເດີ. ກໍໄປຈະເລີນກຸສົນກັນ ພາກັນປາລົບຄວາມພຽນ ຟັງທຳ ສົນທະນາທຳ ປະຕິບັດທຳໄປນຳ. ກໍຄິດວ່າບຸນໜ້າຈະເກີດຂຶ້ນຫຼາຍພໍສົມຄວນຢູ່. ເມື່ອມາຮອດສະຖານທີ່ນີ້ແລ້ວກະຈະນຳທຳມະເລັກນ້ອຍມາເວົ້າມາກ່າວ ແລ້ວຈະໄດ້ສົນທະນາກັນ. ດັ່ງທີ່ໄດ້ຍົກຄາຖາຂຶ້ນມາກ່າວເມື່ອກີ້ນີ້ແຫຼະ. ຮູ້ຈັກຄາຖາບໍ່ລະ? ແມ່ອອກທ່າບົກຮູ້ຈັກຄາຖາບໍ່? ແມ່ນຫຍັງຄາຖາ? ຮະ? ແປວ່າເລີຄາຖາ. ບໍ່ຮູ້ເລື່ອງເລີຍ. ພາສາບາລີ ຄາຖາ, ພາສາລາວ ຄຳເວົ້າ. ອັນເຮົາວ່າຄາຖາ ຫຼືວ່າກະຖາຫັ້ນນະ ອັນດຽວກັນ ແປວ່າຄຳເວົ້າ, ແຕ່ວ່າເປັນຄຳເວົ້າທີ່ເປັນກາບກອນ. ພາສາລາວເລີຍເອີ້ນວ່າຄຳກອນ, ພາສາບາລີເອີ້ນວ່າຄາຖາ. ຈື່ເດີບັດນີ້ເດີ. ບໍ່ແມ່ນຂັງອີ່ຫຍັງດອກ ອັນຄາຖານີ້ນະ. ຄາຖາແປວ່າຄຳເວົ້າທີ່ເປັນກາບກອນ. ວາຈານຸຣັກຂີ ແປວ່າຜູ້ມີປົກກະຕິຮັກສາວາຈາ. ມະນະສາສຸສັງວຸໂຕ ເປັນຜູ້ສຳລວມທາງໃຈ. ກາເຍນະຈະອະກຸສະລັງນະກະຢິລາ ບໍ່ເຮັດຊົ່ວທາງກາຍ. ຈັກຢ່າງ? ຮັກສາວາຈາ, ສຳລວມໃຈ, ບໍ່ເຮັດຊົ່ວທາງກາຍ. ເອເຕຕະໂຍ, ຕະໂຍແປວ່າສາມ, ເອເຕ ເຫຼົ່ານັ້ນ, ກຳມະປະເທ ແປວ່າກຳມະບົດ, ວິໂສທະເຍ ແປວ່າຊຳລະ ຫຼື ໃຫ້ບໍລິສຸດ. ຄວນຊຳລະກຳມະບົດທັງສາມນີ້ໃຫ້ບໍລິສຸດ. ອາລາທະເຍ ມັກຂະມິສິບປະເວທິຕັງ ຄວນຍິນດີພໍໃຈໃນຫົນທາງທີ່ລືສີທັງຫຼາຍປະກາດ. ຫົນທາງທີ່ລືສີປະກາດ. ຄຳວ່າລືສີນີ້ແປວ່າຜູ້ສະແຫວງຫາຄຸນອັນຍິ່ງໃຫຍ່, ໝາຍເຖິງພະສຳມາສຳພຸດທະເຈົ້າ, ໝາຍເຖິງໝູ່ພະອະລະຫັນທັງຫຼາຍ. ເພິ່ນປະກາດຫຍັງ? ພະອະລະຫັນປະກາດຫຍັງ? ເວົ້າໂດຍຕົງກໍຄືປະກາດອະລິຍະມັກ ແມ່ນບໍ່? ປະກາດຫົນທາງອອກໄປຈາກທຸກໃຫ້ເຖິງຄວາມສິ້ນທຸກ. ຫາກເວົ້າໂດຍລວມໆ ປະກາດຄຳສຸພາສິດ. ເຄີຍໄດ້ຍິນຄຳນີ້ບໍ່? ເພິ່ນໄດ້ສະແດງໄວ້ວ່າ ພາສະເຍ ໂຊຕະເຍ ທຳມັງ ປະຄັນເຫ ອິສິນັງ ທະຊັງ ສຸພາສິຕະທະຊາ ອິສະໂຍ ທຳໂມຫິ ອິສິນັງ ທະໂຊ. ບຸກຄົນຄວນກ່າວທຳ, ຄວນສ່ອງທຳໃຫ້ສະຫວ່າງ, ຄວນຍົກຍ້ອງທຳ, ເພາະວ່າທຳເປັນທຸງໄຊຂອງພະອະລະຫັນ. ເພິ່ນ ພະອະລະຫັນມີຄຳສຸພາສິດເປັນທຸງໄຊ. ຄຳສຸພາສິດນັ້ນແຫຼະ ເອີ້ນວ່າທຳ, ເປັນທຸງໄຊຂອງພະອະລະຫັນທັງຫຼາຍ. ສຸພາສິດ ສຸພາສິດແປວ່າໃດ ສຸມິດຕາ? ສຸພາສິດແປວ່າຈັ່ງໃດ? ເຄີຍຟັງບໍ່ຄຳສຸພາສິດ? ຍິ່ງມີຄວາມໝາຍວ່າ ແປວ່າຫຍັງ? ຮະ? ສຸພາສິດ ສຸແປວ່າດີ ພາສິຕະແປວ່າກ່າວແລ້ວ. ສຸພາສິດກໍເລີຍແປວ່າກ່າວດີແລ້ວ. ສິ່ງທີ່ຖືກກ່າວດີແລ້ວເອີ້ນວ່າສຸພາສິດ. ກ່າວດີແບບໃດລະ? ກ່າວສິ່ງທີ່ເປັນຈິງ, ກ່າວຄວາມຈິງ, ບໍ່ຕົວະ. ກ່າວຖ້ອຍຄຳທີ່ສະໝານມິດໃຫ້ເຂົາຖືກຕ້ອງກັນ, ບໍ່ສໍ່ສຽດໃຫ້ເຂົາແຕກແຍກກັນ. ກ່າວຄຳເວົ້າທີ່ມ່ວນ ໄພເຣາະສະເໜາະຫູ, ບໍ່ກ່າວຄຳຫຍາບຄາຍ. ກ່າວແຕ່ສິ່ງທີ່ເປັນປະໂຫຍດ, ບໍ່ກ່າວສິ່ງທີ່ໄຮ້ສາລະ. ເວົ້າງ່າຍໆຄື ຄຳຈິງ, ຄຳບໍ່ສໍ່ສຽດ, ຄຳເວົ້າອ່ອນຫວານ ແລະ ຄຳເວົ້າທີ່ມີປະໂຫຍດ ເອີ້ນວ່າສຸພາສິດ. ນີ້ແຫຼະເອີ້ນວ່າທຸງໄຊຂອງພະອະລະຫັນ. ພະອະລະຫັນທັງຫຼາຍຍົກຍ້ອງຄຳສຸພາສິດ, ບໍ່ວ່າຈະເປັນພຸດທະພາສິດກໍຕາມ, ສາວະກະພາສິດກໍຕາມ, ອິສິພາສິດກໍຕາມ, ເທວະຕາພາສິດກໍຕາມ, ຄຳໃດກໍຕາມເປັນຄຳທີ່ດີ, ເປັນຄວາມຈິງ, ເປັນຄຳເວົ້າທີ່ບໍ່ສໍ່ສຽດ, ມີແຕ່ສະໝານມິດ, ເປັນຄຳເວົ້າທີ່ບໍ່ຫຍາບຄາຍ, ມີແຕ່ອ່ອນຫວານ ແລະ ເປັນຄຳເວົ້າທີ່ບໍ່ໄຮ້ປະໂຫຍດ, ປະກອບດ້ວຍປະໂຫຍດ. ພະອະລະຫັນທັງຫຼາຍຍົກຍ້ອງທຳເຫຼົ່ານີ້, ເພິ່ນເວົ້າແຕ່ທຳເຫຼົ່ານີ້. ການກ່າວແຕ່ຄຳຈິງ ເປັນປົກກະຕິຂອງພະອະລິຍະເຈົ້າທັງຫຼາຍ. ສະນັ້ນ ເພິ່ນເລີຍບອກວ່າ ອາລາທະເຍ ແປວ່າຄວນຍິນດີ. ມັກຄັງ ມັກຄະມິສິປະເວທິຕັງ ມາຈາກຄຳວ່າ ມັກຄັງອິສິປະເວທິຕັງ ກ່າວທາງ ຄວາມຍິນດີໃນທາງທີ່ພະຜູ້ເປັນລືສີປະກາດແລ້ວ ກໍໝາຍເຖິງພະພຸດທະເຈົ້າ, ພະອະລະຫັນ ເພິ່ນປະກາດແຕ່ຄວາມດີ, ເວົ້າແຕ່ສິ່ງທີ່ດີ. ຄວນເຮັດແບບນີ້. ແຕ່ປົກກະຕິພວກເຮົາເດ ມັກຫຍັງ? ຕົວະຜູ້ບ່າວບໍ່? ຮະ? ແມ່ນບໍ່? ບໍ່ໄດ້ຕົວະຜູ້ບ່າວຈັກເທື່ອເນາະ, ຕົວະແຕ່ແມ່ແມ່ນບໍ່? ຢູ່ໃສ? ຕົວະສາກ່ອນແຫຼະ ຢ້ານແມ່ຮ້າຍ. ໂດຍປົກກະຕິຂອງຄົນມັກກ່າວເທັດ, ມັກເວົ້າແຕ່ເລື່ອງບໍ່ຈິງ, ມັກກ່າວສໍ່ສຽດ, ມັກກ່າວຄຳຫຍາບ, ມັກກ່າວເລື່ອງລາວເພີ້ເຈີ້ເຫຼວໄຫຼ. ປົກກະຕິຂອງຄົນເຮົາເປັນແບບນີ້. ແຕ່ພະອະລິຍະເຈົ້າທັງຫຼາຍບໍ່ເປັນແບບນີ້. ພະອະລິຍະເຈົ້າທັງຫຼາຍກ່າວແຕ່ຄຳຈິງເທົ່ານັ້ນ, ກ່າວແຕ່ຖ້ອຍຄຳທີ່ສະໝານມິດ, ກ່າວຄຳເວົ້າອ່ອນຫວານ ແລະ ກ່າວສິ່ງທີ່ເປັນປະໂຫຍດ. ແຕ່ເຮົາບໍ່ແມ່ນ. ມີເລື່ອງລາວເກີດຂຶ້ນໃນສະໄໝພຸດທະການ. ມີພະສອງອົງ. ສະໄໝນັ້ນຄົນມີອາຍຸຢູ່ 20,000 ປີ. ດົນບໍ່ 20,000 ປີນີ້? ດົນເຕີບເດ້ເນາະ. ວ່າແຂ້ວລ່ອນບໍ່ ຄັນຮອດ 20,000 ປີມານີ້ ຍັງບໍ່ຮອດ 50 ລ່ອນໝົດແລ້ວບາງຄົນແມ່ນບໍ່? ອາດຕະມານີ້ຖອນໄປສີ່ເຫຼັ້ມນະ ອາດຕະມາຖອນບາດດຽວສີ່ເຫຼັ້ມ ຕັ້ງແຕ່ 15 ປີກ່ອນ ຖອນຖິ້ມ. ໝໍຖາມ ຄູບາຈັກພັນສາແລ້ວ? ເພິ່ນວ່າ ສອງ ກໍເລີຍວ່າ ໂອ້ຍ ຄັນຫຼາຍກວ່ານີ້ຊິເອົາໄປບູຊາເດ້ ເພິ່ນວ່າ ຊິເອົາແຂ້ວແມງອາດຕະມາໄວ້ບູຊາ. ໂອ້ຍ ເພິ່ນວ່າແຂ້ວດີກໍໄຄແຂ້ວແມງ. ຖອນບາດດຽວສີ່ເຫຼັ້ມ. ຄັນ 20,000 ປີນີ້ກໍ ໂອ້ ຊິເຫຼືອຈັກເຫຼັ້ມສອງເຫຼັ້ມເນາະ ແມ່ອອກເນາະ. ເປັນຕາເບິ່ງບໍ່? ແມ່ຕູ້ຫວີບໍ່ກ້າຍິ້ມ ແມ່ຕູ້ຫວີ ຢ້ານໝູ່ເຫັນວ່າມັນລ່ອນໄປຫຼາຍເຫຼັ້ມ. 68 69 ແລ້ວຕູ້ຫວີເນາະ. 71 ແລ້ວຫວາ? ບໍ່ແມ່ນໂກງບໍ່ນີ້? 71 ແລ້ວ ແຂ້ວອອກໄປຫຼາຍເຫຼັ້ມ. ສະນັ້ນສະໄໝນັ້ນນະ ຄົນ 20,000 ປີ ສະໄໝພະພຸດທະເຈົ້າພະນາມວ່າກັດສະປະ. ໃນກັບນີ້ນະ ເພິ່ນເອີ້ນວ່າພັດທະລະກັບ ຫຼືວ່າພັດທະກັບ ຈະມີພະພຸດທະເຈົ້າມາອຸບັດໃນໂລກຫ້າພະອົງ. ໜຶ່ງກໍຄືພະກະກຸສັນທະ ຫຼືວ່າກຸກກຸສັນທະນັ້ນແຫຼະ. ສອງ ໂກນາຄະມະນະ. ສາມ ກັດສະປະ. ສີ່ ໂຄຕະມະ. ຫ້າ ເມດຕະຍະ. ສາມພະອົງແລກຜ່ານໄປແລ້ວ. ພະອົງທີສີ່ຄືພະພຸດທະເຈົ້າຂອງເຮົາ ຄືພະໂຄດົມ ຍັງດຳເນີນໄປຢູ່ສາສະໜາຂອງເພິ່ນ. ແຕ່ຜູ້ທີ່ຈະມາໃນພາຍພາກໜ້ານີ້ຄືພະເມດໄຕ. ເຮົາເລີຍມັກເອີ້ນເພິ່ນວ່າສີອະລິຍະເມດໄຕ. ເອີ້ນໄປເອີ້ນມາ ສີອານ. ອະລິຍະຫັ້ນນະ ອານພໍ ມັກງ່າຍ ຄົນລາວເຮົານີ້ເນາະ. ໂອ້ຍ ອາຈານເພິ່ນແຜ່ເດີ. ສະໄໝພະສີອານນີ້ນະ ຄົນເຮົານີ້ຈະມີອາຍຸ 80,000 ປີ. 80,000 ປີຈຶ່ງຄ່ອຍຕາຍ ຄົນເຮົາ ສະໄໝພະສີອານເດ້. ແຕ່ສະໄໝພະພຸດທະເຈົ້າພະນາມວ່າກັດສະປະຫັ້ນນະ 20,000 ປີ. ດົນເຕີບເນາະ 20,000 ປີເນາະ. ມີພະພິກຂຸສອງອົງມາບວດ, ອົງໜຶ່ງບວດໄດ້ 60 ພັນສາ, ອົງໜຶ່ງບວດໄດ້ 59 ພັນສາ. ຄູບາໃຫຍ່ເຮົານີ້ຮອດໄປ? ຄູບາອຸ້ມເຮົານີ້ ຍາຄູເພິ່ນນີ້ຮອດບໍ່? 59 ພັນສາ ໜ້າຈະຍັງເນາະ. 59 ນີ້ຕ້ອງ 79 ເດ້. ຍາຄູເພິ່ນນີ້ປະມານ 70 ນີ້ຕິເນາະ. 71 ປານຍາຄູເພິ່ນ. ໂອ້ ກະຊິປະມານ 50 ພັນສາແລ້ວເດ້ເນາະ. 51 ພັນສາແລ້ວເດ້. ມື້ນັ້ນໄປຢ້ຽມເພິ່ນກໍຄືວ່າເພິ່ນແຫ້ວໆລົງຢູ່ເດ້ເນາະ. ບັດໃດແທ້ເພິ່ນເຖົ້ານີ້ເອງ. ອົງໜຶ່ງ 59 ພັນສາ, ອົງໜຶ່ງ 60 ພັນສາ, ແຕ່ວ່າຮັກກັນຫຼາຍສອງອົງນີ້ນະ. ຮັກກັນສ່ຳໃດລະ? ຮັກກັນເໝືອນອ້າຍນ້ອງຄານຕາມກັນມາ. ໄດ້ອີ່ຫຍັງມາແບ່ງກັນໝົດ. ໄດ້ອາຫານຫວານຄາວມາກະແບ່ງກັນ, ໄດ້ຜ້າຜ່ອນທອນສະໄບມາກະແບ່ງກັນ, ຮັກກັນຫຼາຍ. ຢູ່ນຳກັນມາ 50-60 ປີ. ຢູ່ມາມື້ໜຶ່ງ ມີພະອົງໜຶ່ງມາ. ພະອົງນີ້ນີ້ເພິ່ນເປັນຜູ້ຊຳນານໃນພະໄຕປິດົກ, ເທດເກັ່ງໆ ເປັນທຳມະກະທຶກ. ພໍມາຮອດວັດທີ່ສອງອົງນີ້ຢູ່ປຶບ, ສອງອົງນີ້ກໍນິມົນເລີຍ, ຂໍພະຄຸນທ່ານຈົ່ງເທດໃຫ້ພວກຂ້ານ້ອຍຟັງແດ່. ອາຈານເທດໃຫ້ພວກຂ້ານ້ອຍຟັງແດ່ ວ່າຊັ້ນ. ອາຈານອົງນີ້ກໍຂຶ້ນເທດເລີຍ, ເທດ ໂອ້ຍ ມ່ວນຂະໜາດ. ຄຳວ່າມ່ວນບໍ່ແມ່ນບັດນີ້ ບໍ່ແມ່ນຈັ່ງຊີ້ໄດ້ເທດນະ, ຄືເວົ້າຄວາມໝາຍຂອງທຳມະໃຫ້ຟັງ, ແຕ່ມັນຊາບຊຶ້ງໃຈ ເອີ້ນວ່າມ່ວນ. ເຫັນສັດຈະທຳຄວາມຈິງຂອງຊີວິດ, ເພິ່ນເລີຍເອີ້ນວ່າທຳມະນັ້ນມ່ວນ. ບໍ່ຄືພວກເຮົາເດ້ເນາະ, ແຖມສົມພານບໍ່ຢູ່ບໍ່ເຊົາ. ອາດຕະມາເຫັນເຂົາລົງຂ່າວ ກຳເຂົ້າສານເຮັດຈັ່ງຊີ້ຢູ່ ແມ່ອອກຟັງເທດນະ. ບາດໃດຄູບາເອື້ອນໜ້ອຍໜຶ່ງກໍຟາດເຂົ້າສານໃສ່ລົດ. ອັນນີ້ເອີ້ນວ່າບໍ່ເຄົາລົບທຳ, ອັນນີ້ບໍ່ແມ່ນຟັງທຳ, ອັນນີ້ຫຼິ້ນ, ອັນນີ້ຫຼິ້ນມ່ວນ. ເອົາທຳມະຄຳສອນຂອງພະພຸດທະເຈົ້າທີ່ຍິ່ງໃຫຍ່ນີ້ນະ ທີ່ມີຄ່າຫຼາຍນີ້ ມາຫຼິ້ນມ່ວນກັນໄປ. ອັນນີ້ບໍ່ຄວນເລີຍເດ້, ບໍ່ຄວນເລີຍ. ຄັນພວກເຮົາກຳລັງເຮັດຢູ່ກໍຢ່າເຮັດເດີ. ເຮັດບໍ່ລະ ພໍ່ແມ່ອອກ? ຂຶ້ນເຮືອນໃໝ່ລະ ຫວ່ານເງິນຫັ້ນນະ ເຮັດຢູ່ເນາະ, ທິບພະມົນຫັ້ນນະ. ຫວ່ານກໍຫວ່ານໄດ້ ແຕ່ຢ່າຫວ່ານໃສ່ໜ້າຜາກຍາຄູເດີ. ບາງຄົນກໍຕັ້ງໂພດ, ບາງຄົນຫັ້ນນະ ຫຼຽນພັດຫຼຽນສິບ ເງິນຫຼຽນສິບຫັ້ນນະ, ຂະໜົມກໍຂະໜົມຮອນເນາະ, ເດິກໃສ່ໜ້າຍາຄູ. ຫ້ວຍ ຫຼຽນຖືກມາສ່ຽວຜູ້ໃດເນາະ, ຫຼຽນເນາະ ໂນພຸ້ນແຫຼະ. ບໍ່ເຮັດເດີພວກເຮົາ, ຫວ່ານກໍຫວ່ານ ແຕ່ຢ່າໄປໃຫ້ໃກ້ເພິ່ນ, ເຄົາລົບເພິ່ນແດ່ ຕອນເພິ່ນເທດໃຫ້ຟັງຫຍັງກໍໄດ້ເນາະ, ກໍຫວ່ານໄປທາງອື່ນຊະ ຊີ້ນະ. ອັນນີ້ຕັ້ງໂຍນໃສ່ຍາຄູນີ້ ບາງຄົນນະ, ແມ່ອອກສຸດນີ້ກໍຊິເຮັດຢູ່ບໍ່ຈັກ, ບໍ່ເຮັດດອກເນາະ. ໂອ້ ນີ້ເພິ່ນກໍເທດ, ເທດມ່ວນໆ. ພະເຖລະສອງອົງໄດ້ຟັງເທດແລ້ວເຫຼື້ອມໃສ. ນິມົນອາຈານໄປເທດໃຫ້ຊາວບ້ານຟັງແດ່ ວ່າຊັ້ນ. ເພິ່ນກໍພາໄປບິນທະບາດ, ໄປຮອດເຮືອນຫຼັງໃດກໍໃຫ້ເທດ, ໄປຮອດເຮືອນຫຼັງໃດກໍໃຫ້ເທດ. ຊາວບ້ານກໍມັກນິຍົມຊົມຊອບ. ຄິດໃນໃຈເດ້ບາດນີ້ ພະທຳມະກະທຶກນີ້ ເຮັດແນວໃດນໍ ເຮົາຊິຢູ່ວັດນີ້ຜູ້ດຽວ, ສອງອົງນີ້ຊິໜີຈາກວັດນີ້. ເຮັດຈັ່ງໃດສອງອົງຈັ່ງຊິໜີຈາກວັດນີ້? ຂ້ອຍຊິໄດ້ລາບສັກກາລະຜູ້ດຽວ. ເບິ່ງດູຫັ້ນນະ ແນວ ຫາກໍມາຢູ່ບໍ່ກີ່ມື້ນີ້ນະ ຢາກໄລ່ເຈົ້າອາວາດໜີແຫຼະ. ມີເດ້ ພະແບບນີ້ກໍມີເດ້. ກໍເລີຍໄປສໍ້ສຽດເພິ່ນບາດນີ້ ຍ່າງເຂົ້າໄປຫາພະເຖລະ. ອາຈານ ມີເລື່ອງຢາກເວົ້າກັບອາຈານນະ ຂະນ້ອຍ. ໂອ້ຍ ຢ່າແຫຼະ ເພິ່ນວ່າ ເວົ້າໃຫ້ຄາໃຈເນາະ. ມື້ໃໝ່ໄປອີກ ອາຈານ ຂ້ານ້ອຍຢາກລົມກັບອາຈານ. ໂອ້ຍ ເວົ້າດີບໍ່ນໍ? ໂອ້ຍ ຢ່າ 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 ເພິ່ນວ່າ. ສອງຮອບ ສາມຮອບເຮັດແບບນີ້. ຮອບທີສາມມາ ອາຈານອົງນັ້ນເພິ່ນກໍບອກວ່າ ເວົ້າມາໂລດ ບໍ່ຕ້ອງອ້ຳໆອຶ້ໆ ຂ້ອຍຢາກຮູ້ແຮງເລີຍ ເພິ່ນນີ້ກໍໄດ້. ລາວກໍເລີຍບອກວ່າ ອາຈານຜິດກັບພະຜູ້ນ້ອຍນັ້ນຫວາ? ບໍ່ນາ ຂ້ອຍບໍ່ໄດ້ຜິດກັນນະ. ເອົ້າ ຄັນບໍ່ຜິດເປັນຫຍັງພະຜູ້ນ້ອຍຄືເວົ້າໃຫ້ອາຈານບໍ່ດີແບບນີ້ແບບນັ້ນຊັ້ນນະ? ຄຽດແລ້ວອົງນີ້ ພະຜູ້ໃຫຍ່ນີ້ບໍ່ໄດ້ພິຈາລະນາ ໄປຟັງຄວາມຂ້າງດຽວ. ຟັງຄວາມຂ້າງດຽວ ຄຽດໄປ. ລາວກໍໄປຫາພະຜູ້ນ້ອຍ ເວົ້າຄືກັນເລີຍ ພະຜູ້ນ້ອຍກໍຄຽດໃຫ້ພະອົງໃຫຍ່ອີກ. ອັນນີ້ເອີ້ນວ່າຄົນຫູເບົາເນາະ. ອາດຕະມາເລີຍມັກເວົ້າກັບພະເນນອາດຕະມາເລື້ອຍໆວ່າ ຈະເປັນຜູ້ນຳນີ້ນະ ໃຫ້ມີຫູເປັນຮ້ອຍ ໃຫ້ມີຕາເປັນພັນ ແຕ່ໃຫ້ເຮັດເໝືອນບໍ່ໄດ້ຍິນ ເຮັດເໝືອນບໍ່ເຫັນ. ມີຫູເປັນຮ້ອຍ ໃຫ້ເຮັດເໝືອນຄົນຫູໜວກ ຈື່ໄດ້ເດີເງິນເດີ. ມີຕາເປັນພັນ ໃຫ້ເຮັດເໝືອນຄົນຕາບອດ. ຄຳວ່າມີຫູເປັນຮ້ອຍ ຄືເຈົ້າຈະຟັງຜູ້ດຽວເວົ້າ. ເປັນຫຍັງໄມເຮົາຄືເປັນຫຍັງ? ມີຫູເປັນຮ້ອຍ ຢ່າຟັງຜູ້ດຽວ, ໃຫ້ຟັງຫຼາຍໆຄົນ, ຟັງຫຼາຍຝ່າຍ, ແລ້ວມາຊັ່ງຊາ, ມາພິນິດພິຈາລະນາ. ໄດ້ຍິນບາງຄົນເວົ້າ, ບາງຄົນວ່າ ກໍໃຫ້ເຮັດເໝືອນກັບບໍ່ໄດ້ຍິນ. ບໍ່ຈຳເປັນຕ້ອງໄດ້ຍິນອັນໃດຕ້ອງເວົ້າ, ໄດ້ຍິນອັນໃດຕ້ອງເວົ້າ, ຕ້ອງຮ້າຍຕ້ອງດ່າ, ບໍ່, ເຮັດເໝືອນບໍ່ໄດ້ຍິນ. ຄືກັນ ມີຕາເປັນພັນ ແຕ່ເຮັດເໝືອນຄົນຕາບອດ. ບໍ່ຈຳເປັນຕ້ອງເຫັນແລ້ວຕ້ອງໄປຮ້າຍໄປດ່າໄປເວົ້າໄປວ່າທັນທີ, ບໍ່ຈຳເປັນ. ບາງເທື່ອເຮັດເໝືອນບໍ່ເຫັນ. ໄອ້ຄົນເຮົາເປັນແບບນີ້ເດ້. ເຮົາເຮັດຄືບໍ່ເຫັນເຂົາ, ລອງມາຟັງເຂົາເວົ້າເບິ່ງດູ ເຂົາເວົ້າຈັ່ງໃດ ຈະຮູ້ເລີຍວ່ານິໄສເຂົາເປັນຈັ່ງໃດ. ບາງຄົນນີ້ເຮົາກໍເຫັນຢູ່ນະວ່າເຂົາເຮັດອັນນີ້, ເຂົາກໍບອກວ່າເຂົາບໍ່ໄດ້ເຮັດ. ຮູ້ເຂົາບໍ່? ຮູ້ເຂົາໄດ້ແມ່ນບໍ່? ເຮົາຄືກັນເດີ. ຈະເປັນຜູ້ໃຫຍ່ເປັນຜູ້ນຳຄົນຫັ້ນນະ, ເຮົາຕ້ອງມີຫູເປັນຮ້ອຍ ມີຕາເປັນພັນ, ແຕ່ເຮັດເໝືອນຄົນຫູໜວກ ເໝືອນຄົນຕາບອດແດ່. ແຕ່ພະສອງອົງນີ້ ເພິ່ນບໍ່ຟັງຄວາມຜູ້ອື່ນ, ຟັງຄວາມຂ້າງດຽວ, ໄປເຊື່ອພະທຳມະກະທຶກ. ມື້ໃໝ່ມາ ໄປບິນທະບາດຄົນລະເທື່ອແຫຼະ, ເຄີຍໄປບິນທະບາດພ້ອມກັນ. ພະເຖລະກໍໄປກ່ອນ, ພະຜູ້ນ້ອຍກໍໄປຕາມຫຼັງ. ພະຜູ້ນ້ອຍເພິ່ນໄປແລ້ວກໍຟ້າວກັບມາ. ພະເຖລະກໍຍ່າງເຂົ້າມາວັດ. ປົກກະຕິແລ້ວເພິ່ນເຮັດຂໍ້ວັດເພິ່ນປົກກະຕິຫັ້ນນະ, ເພິ່ນເຄີຍເຮັດຂໍ້ວັດຕໍ່ພະເຖລະ, ຕ້ອງເຂົ້າໄປຮັບບາດຮັບຈີວອນ. ເພິ່ນກໍເລີຍມາຄິດວ່າ ເອີ ເຮັດຢູ່ບໍ່ມື້ນີ້ນະ? ເປັນຫຍັງພະເຖລະຄືມາເວົ້າໃຫ້ເຮົາ? ອ້າວ ເຮັດຊະ, ເຮົາເຄີຍເຮັດມາຕະຫຼອດ 50-60 ປີແລ້ວ, ບໍ່ເຮັດກໍບໍ່ຄື. ຍ່າງອອກໄປ ອາຈານ ຂ້ານ້ອຍຂໍບາດຂໍຈີວອນເດີ້. ພະເຖລະຢາກຮ້າຍຢູ່ແລ້ວ, ໄປໄກໆ ເພິ່ນວ່າ, ບໍ່ຕ້ອງມາຮັບບາດຮັບຈີວອນຂ້ອຍດອກ. ໃນໃຈຜູ້ນ້ອຍມັນກໍບໍ່ຢາກໄປຢູ່ແລ້ວ, ເປັນຈັ່ງໃດລະບັດນີ້? ເອີ ເພິ່ນວ່າ, ຂ້ານ້ອຍກໍຄິດວ່າຂ້ານ້ອຍຊິບໍ່ເຮັດດອກ, ແຕ່ມັນຈຳໃຈແນວນີ້ນະ. ອາຈານຄິດວ່າວັດຂ້ານ້ອຍວັດນີ້ນະ, ບໍ່ໄດ້ແມ່ນວັດຂ້ານ້ອຍໃດ ເພິ່ນວ່າ. ໜີ ພະຜູ້ນ້ອຍ. ຂ້ອຍກໍຄືກັນ, ນີ້ກໍບໍ່ແມ່ນວັດຂ້ອຍ ເພິ່ນກໍວ່າ. ອົງພະເຖລະກໍເລີຍໄປຄົນລະທິດລະທາງເລີຍ, ໜີເລີຍ, ໂດຍທີ່ບໍ່ໄດ້ມີເລື່ອງມີລາວອີ່ຫຍັງກັນເລີຍ, ແຕ່ອາໄສການສໍ້ສຽດຂອງພະອົງນັ້ນ. ທີນີ້ ຈາກກັນໄປ 100 ປີແລ້ວ. 100 ປີນີ້ທຳມະດາເດ້, ເພາະຄົນສະໄໝນັ້ນອາຍຸ 20,000 ປີ. ບໍ່ເຫັນກັນ 100 ປີ, ໂຄຈອນມາພົບກັນຢູ່ອີກວັດໜຶ່ງ. ປາກົດວ່າເຈົ້າໜ້າທີ່ກໍຈັດໃຫ້ສອງອົງນີ້ໄປນອນກຸຕິດຽວກັນ. ພະເຖລະມາກ່ອນ, ເພິ່ນກໍໃຫ້ພະເຖລະໄປນອນ ໄປພັກ. ອົງນີ້ມາ ເພິ່ນກໍໃຫ້ໄປພັກຕື່ມ, ເພາະວ່າກຸຕິໃຫຍ່ ສາມາດພັກໄດ້ຫຼາຍອົງ. ພໍໄປຮອດແລ້ວ ເພິ່ນກໍນັ່ງພັກຢູ່ ພະເຖລະນີ້ນະ. ພະຜູ້ນ້ອຍມາຮອດບາດນີ້ ເປີດປະຕູເຂົ້າໄປ ຫຼຽວເຫັນໜ້າຈື່ໄດ້ ນ້ຳຕາຍ້ອຍປອກໆຢູ່. 100 ປີແລ້ວບໍ່ມີຄວາມສຸກເລີຍ. ບໍ່ມີຄວາມສຸກເລີຍ 100 ປີແລ້ວ. ຜິດປ້ອງຕ້ອງຖຽງກັນຫັ້ນນະ. ມີຄວາມສຸກບໍ່ ເວລາເຮົາຜິດກັບຜົວນີ້ ແມ່ອອກແຕ້ມ? ມີຄວາມສຸກບໍ່ ຜິດກັບຜົວນີ້? ບໍ່ມີຫຍັງເນາະ. ຜິດກັບຜົວ ຜິດກັບລູກ ຜິດກັບໝູ່ ຜິດກັບພວກ ບໍ່ມີຄວາມສຸກແມ່ນບໍ່? ອັນນີ້ຄືການປະຕິບັດທຳບໍ່ໄດ້ເລີຍ ຜ່ານໄປ 100 ປີ ນັ່ງສະມາທິກໍບໍ່ເປັນກຸສົນ ຍ່າງຈົງກົມກໍບໍ່ເປັນກຸສົນ. ພໍມາເຫັນກັນນ້ຳຕາຍ້ອຍປອກໆຢູ່ ພະຜູ້ນ້ອຍນີ້ນະ ກໍເລີຍຕັດສິນໃຈວ່າ ເບິ່ງ ມື້ນີ້ຊິຖາມໃຫ້ຮູ້ເລື່ອງ ເປັນຫຍັງຄືເວົ້າໃຫ້ເຮົາວ່າບໍ່ດີ? ໄດ ພະຜູ້ນ້ອຍຍອມເສຍປຽບ ໄປຂໍໂທດ ຊິໄປຂໍໂທດ ກໍຍ່າງເຂົ້າໄປກາບເລີຍ ອາຈານ ເວົ້າມາເບິ່ງດູ ວ່າຂ້ານ້ອຍບໍ່ດີບ່ອນໃດ? ຂ້ານ້ອຍອຸດູແລອາຈານມາ 59 ປີນີ້ນະ ຂ້ານ້ອຍບໍ່ດີບ່ອນໃດ? ພະເຖລະກໍເລີຍບອກວ່າ ບໍ່ນາ ຂ້ອຍບໍ່ໄດ້ເວົ້າວ່າເຈົ້າບໍ່ດີອີ່ຫຍັງນະ. ອ້າວ ເປັນຫຍັງພະທຳມະກະເຖິກບອກວ່າອາຈານເວົ້າໃຫ້ຂ້ານ້ອຍ? ພະເຖລະກໍຮູ້ແລ້ວບັດນີ້ ອ້າວ ບໍ່ນາ ໃສເຂົາວ່າເຈົ້າເວົ້າໃຫ້ຂ້ອຍ ບໍ່ແມ່ນຫວາ? ບໍ່ ຂ້ານ້ອຍກໍບໍ່ໄດ້ເວົ້າຫຍັງນະ. ມາເຄຍໃຈກັນ ອ້າວ ບໍ່ເປັນເລື່ອງບໍ່ເປັນລາວອີ່ຫຍັງເລີຍ ຍ້ອນຖືກສໍ້ສຽດ ຂໍຂະມາລາໂທດກັນ ຖືກຕ້ອງປອງດອງ ຮັກໃຄ່ກົມກຽວກັນຄືເກົ່າ ພາກັນກັບໄປວັດເກົ່າ. ພະທຳມະກະເຖິກຫຼຽວເຫັນສອງອົງມານຳກັນ ຕົກໃຈເລີຍ ອົງນີ້ກໍເລີຍເນາະ ຟ້າວເຮັດທຳທ່າເຂົ້າໄປຮັບບາດຮັບຈີວອນ ທັງສອງອົງກໍເລີຍໄລ່ໃຫ້ໜີ. ຜ່ານເວລາໄປ 20,000 ປີ ປະຕິບັດທຳອີກເປັນ 20,000 ປີເດ້ ພະທຳມະກະເຖິກກໍໄດ້ ການປະຕິບັດທຳນັ້ນບໍ່ໄດ້ຊ່ອຍອີ່ຫຍັງເລີຍ ຕົກນະລົກອະເວຈີ ຍ້ອນໄປສໍ້ສຽດຜູ້ມີສີນ. ລະວັງເດ້ ພວກເຮົານີ້ກໍໄດ້ ຢາກໃຫ້ຍາຄູຜິດປ້ອງຕ້ອງຖຽງກັນ ກໍໄປເວົ້ານຳຍາຄູນີ້ໃຫ້ບໍ່ມັກຍາຄູນັ້ນ ໄປເວົ້ານຳຍາຄູນັ້ນໃຫ້ບໍ່ມັກຍາຄູນີ້ຢູ່ຫັ້ນນະ ລະວັງເດີ. ອັນຜູ້ໃດມັກເຮັດນີ້ ບໍ່ແມ່ນແຕ່ຍາຄູບັດນີ້ ຜູ້ທີ່ມີສິນແປດກໍຕາມ ເຂົາມີສິນຫ້າບໍລິສຸດບໍລິບູນກໍຕາມ ໄປສໍ້ສຽດເຂົາ ຕົກນະລົກໄດ໋. ພະພຸດທະເຈົ້າຕັດໄວ້ແບບນີ້ເລີຍ ພິກຂຸທັງຫຼາຍ ປິສຸນະວາຈາ ຄືວາຈາສໍ້ສຽດ ອັນບຸກຄົນຈະເລີນເຮັດໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງປິສຸນະວາຈາ ຄືວາຈາສໍ້ສຽດນັ້ນ ຍ່ອມເຮັດບຸກຄົນຜູ້ເກີດເປັນມະນຸດແລ້ວ ໃຫ້ແຕກຈາກມິດສະຫາຍ. ມາໃນຊາດປັດຈຸບັນນີ້ນະ ເຖິງພົ້ນຈາກນະລົກມາແລ້ວ ຖືກຕ້ອງປອງດອງກັນດີກັບໝູ່ໂດຍປົກກະຕິ ຮັກແພງກັນດີ ດຽວກໍແຕກກັນ. ເຮົາສັງເກດເຫັນບໍ່? ບາງເທື່ອພໍ່ແມ່ລູກຜິດປ້ອງຕ້ອງຖຽງກັນ ຕັດລູກຕັດພໍ່ຕັດແມ່ກັນກໍມີ ແມ່ນບໍ່? ເພື່ອນມິດສະຫາຍທີ່ເຄີຍຮັກແພງກັນຫຼາຍ ແຕກຄໍກັນກໍມີ. ສາມີພັນລະຍານີ້ ໂອ້ຍ ຮັກແພງກັນຫຼາຍ ຜິດປ້ອງຕ້ອງຖຽງແຕກກັນກໍມີ. ຍ້ອນຫຍັງ? ໂທດຂອງປິສຸນະວາຈາເກົ່າທີ່ຕົວເອງເຄີຍເຮັດຫັ້ນນະ ມັນເປັນປັດໄຈໃຫ້ມາເປັນແບບນີ້. ນີ້ຄືກັນນີ້ ພະທຳມະກະເຖິກນີ້ ຕົກນະລົກອະເວຈີ. ຜ່ານເວລາໄປໜຶ່ງພຸດທັນດອນ. ເຂົ້າໃຈຄຳວ່າພຸດທັນດອນບໍ່? ຈາກພະພຸດທະເຈົ້າອົງໜຶ່ງໄປຫາພະພຸດທະເຈົ້າອົງໜຶ່ງ ເອີ້ນວ່າພຸດທັນຕະລະ. ພາສາບາລີວ່າພຸດທັນຕະລະ, ອ່ານເປັນພາສາລາວວ່າພຸດທັນດອນ. ແປວ່າລະຫວ່າງພະພຸດທະເຈົ້າອົງໜຶ່ງຫາອົງໜຶ່ງ. ນັບຕັ້ງແຕ່ພະພຸດທະເຈົ້າພະນາມວ່າກັດສະປະ ຈົນມາຮອດພະພຸດທະເຈົ້າຂອງເຮົາ ເອີ້ນວ່າພຸດທັນດອນໜຶ່ງ. ລາວຕົກນະລົກແຕ່ສະໄໝພະພຸດທະເຈົ້າພະນາມວ່າກັດສະປະ ຈົນມາຮອດສະໄໝພະພຸດທະເຈົ້າຂອງເຮົານີ້ ມາເກີດເປັນເຜດ, ແຕ່ເປັນເຜດທີ່ພິເສດ, ເຜດທີ່ມີໂຕເໝືອນຄົນ ແຕ່ມີຫົວເປັນໝູ, ມີຫາງແຍ່ອອກມາຈາກປາກ. ໂຕນອນນີ້ ຊອນໄຊເຈາະກິນຕາມປາກລາວຫັ້ນນະ, ກິ່ນເໝັນ, ນອນກໍຍ່ອຍຕົກອອກມາຈາກປາກຫັ້ນເດ້. ທຸກທໍລະມານ, ກິນຫຍັງກໍກິນບໍ່ໄດ້, ຫິວໂຫຍ, ທຸກທໍລະມານ ແລະ ເປັນແບບນີ້. ສົນໃຈບໍ່? ມີຜູ້ໃດສົນໃຈຢາກໄປສະໝັກບໍ່? ສະໝັກເປັນເປດໝູນີ້ນະ. ຄັນຊັ້ນເຊົາໄດ໋. ບໍ່ແມ່ນໄປເຫັນຜົວໝູ່ກຳລັງນັ່ງຊຸມແຊວຢູ່ ກໍໄປຍົວະໝູ່, ເຫັນຜູ້ສາວນ້ອຍກອດຄໍເຢັນເຫຼົ້າໃຫ້ມັນຢູ່ນະ, ອັນເຖົ້າອັນນັ້ນຢູ່ເຮືອນເຈົ້າຫັ້ນນະ, ຂ້ອຍວ່າອີກ ຫຍຸ້ງແດ່ນະ, ໄປສໍ້ສຽດເຂົາ. ລະວັງເດີ. ບາງເທື່ອກໍຢາກຍົວະໃຫ້ເຂົາຜິດກັນໃຫ້ເຮົາເບິ່ງຊື່ໆ ແຕ່ວ່າໂທດມັນຕົກນະລົກຍ້ອນນະ. ເກີດມາຊາດໃດໆກໍຈະເປັນແບບນີ້. ໂດຍສະເພາະພວກທີ່ຊຶມໆໜ້ອຍໜຶ່ງນີ້ ຄັນເມົາແທ້ກໍບໍ່ວ່າດອກ ພວກຊຶມໆແລ້ວຂີ້ດື້ເນາະ ຊຶມແລ້ວດື້ນະ ຍົວະໝູ່ຜູ້ນີ້ຜິດກັບໝູ່ຜູ້ນັ້ນຢູ່ຫັ້ນນະ. ລະວັງໄດ໋. ເນຍ ໄປເກີດໄປເປັນເປດ. ພະໂມກຄັນລານະກໍເລີຍໄປເຫັນ. ພໍຫຼັງຈາກເຫັນແລ້ວກໍມາເວົ້າເລື່ອງລາວໃຫ້ພິກຂຸທັງຫຼາຍຟັງ. ພະພຸດທະເຈົ້າກໍເວົ້າໃຫ້ຟັງວ່າ ອະດີດຊາດລາວເຄີຍເປັນພະທຳມະກະທຶກພຸ້ນໃດ໋ ແຕ່ຍ້ອນໄປສໍ່ສຽດໝູ່ໃຫ້ແຕກກັນ ລາວບໍ່ຮັກສາວາຈາ. ຮັກສາສິນ ບໍ່ຮັກສາວາຈານີ້ນະ ມັນກໍເລີຍເປັນປັດໄຈໃຫ້ຕ້ອງເຂົ້າເຖິງນະລົກ ແລ້ວມາເກີດເປັນເປດແບບນີ້. ພະອົງເລີຍບອກວ່າ ວາຈານຸຣັກຂີ ຄວນເປັນຜູ້ມີປົກກະຕິຮັກສາວາຈາ. ມະນະສາ ສຸສັງວຸໂຕ ຄວນສຳລວມໃຈ ຢ່າໃຫ້ໃຈໄປຄິດບໍ່ດີຕໍ່ຜູ້ອື່ນ. ກາເຍນະຈະ ອະກຸສະລັງ ນະກະລິຍາ ບໍ່ຄວນເຮັດຄວາມຊົ່ວທາງກາຍ. ຄວນຊຳລະກາຍ ວາຈາ ໃຈ ທັງສາມທະວານນີ້ໃຫ້ດີໆ ເພິ່ນວ່າ. ຄັນບໍ່ສົນໃຈຢາກຈະໄປເປັນເປດໝູ່ ກະຕ້ອງເວົ້າແຕ່ຄວາມຈິງ ເວົ້າແຕ່ແນວທີ່ເຂົາຈະຖືກຕ້ອງປອງດອງກັນ. ແຕ່ວ່າຍາກເຕີບເດ້ເນາະ. ໄອ້ສໍ່ສຽດນີ້ຍັງໄຄໜ້ອຍໜຶ່ງ ໄອ້ເວົ້າຕົວະນີ້ນະ ມັນອົດຍາກພວກເຮົານີ້. ມີຜູ້ລາງຄົນມາເວົ້າໃຫ້ອາດຕະມາຟັງ ບໍ່ໄດ້ຕົວະບໍ່ໄດ້ວ່າຊັ້ນ ຂໍໃຫ້ໄດ້ຕົວະ ຕົວະໜ້ອຍໜຶ່ງກໍດີວ່າຊັ້ນ. ແບບນີ້ກໍເລີຍມີຄົນເຮົາ ມັນລຶ້ງໂພດແລ້ວຫັ້ນນະ. ບາງເທື່ອນັ່ງລົດໄປ ອາດຕະມາກໍນັ່ງລົດໄປນຳເຂົາເຈົ້າຫັ້ນນະ ເຂົາເຈົ້າໂທຫາກັນ ຮອດໃສແລ້ວ? ຮອດດອນນູນແລ້ວເດ້ວ່າຊັ້ນ. ຍັງບໍ່ໃກ້ເລີຍດອນນູນນີ້ນະ. ບ້າ ອາດຕະມາໄດ້ຮ້າຍໃຫ້ບາງເທື່ອອັນຜູ້ຂັບລົດຫັ້ນນະ. ໂອ້ຍ ກໍຕອບເຂົາຕົງໆແໝ່ ຢ່າໄປເວົ້າຈັ່ງຊີ້ແໝ່. ບໍ່ຮູ້ວ່າຊິຕົວະເຮົາຕອນໃດ ອັນນັ່ງນຳເຮົາກໍຍັງໄປຕົວະໝູ່ຢູ່ນີ້ເນາະ. ໄອ້ຄົນແບບນີ້ເຊື່ອບໍ່ໄດ້. ເຊື່ອໃຈຍາກເລີຍຄົນເຮົາ. ແຄ່ຖະໜົນຫົນທາງກໍຍັງຕົວະກັນແລ້ວ ຈະໄປນັບຫຍັງເຖິງຢ່າງອື່ນແມ່ນບໍ່? ຈັ່ງຊັ້ນເດີ ໄທທ່າບົກກໍຈະເຮັດຈັ່ງຊັ້ນເດີ. ເວົ້າຕົງໆໂລດ. ຍັງຢູ່ທ່າບົກພີ້ນາ ກໍວ່າຢູ່ທ່າບົກພີ້ ຢ່າເວົ້າວ່າຮອດດອນນູນເນາະ. ຍັງຢູ່ທ່າບົກ ກຳລັງອອກ ກໍວ່າຊີ້ ຢູ່ກາງທາງພີ້. ກໍຍັງໄຄໜ້ອຍໜຶ່ງ. ຄັນຕົວະແລ້ວນີ້ນະ ມັນເປັນເຫດໃຫ້ບໍ່ໜ້າເຊື່ອຖືໄດ້. ພະພຸດທະເຈົ້າຕັດໄວ້ແບບນີ້ ພະອົງບອກວ່າ ເອກັງທຳມັງອະຕີຕັດສະ ມຸສາວະທິສະຊັນຕຸໂນ ວິຕິນນະປະລະໂລກັດສະ ນັດຖິປາປັງອາກາລິຍັງ. ແປວ່າ ບຸກຄົນຜູ້ກ້າວລ່ວງທຳອັນເອກ ມີປົກກະຕິກ່າວກ້າວລ່ວງທຳອັນເອກ ກ່າວຄຳບໍ່ຈິງ ເຂົາຊື່ວ່າເປັນຜູ້ມີໂລກໜ້າອັນຂ້າມພົ້ນແລ້ວ ຈະບໍ່ເຮັດກຳຊົ່ວຢ່າງອື່ນບໍ່ມີດອກ. ຄົນກ້າຕົວະແລ້ວບໍ່ເຮັດຊົ່ວຢ່າງອື່ນນີ້ ໂອ້ຍ ບໍ່ມີໃນໂລກນີ້ນະ. ອັນນີ້ພະພຸດທະເຈົ້າຮັບຮອງເລີຍເດ້ນີ້. ຄັນກ້າຕົວະຕ້ອງກ້າເຮັດຄວາມຊົ່ວຢ່າງອື່ນນຳ. ຄັນຮັກສາການບໍ່ຕົວະໄດ້ ຄວາມຊົ່ວອື່ນອາດຈະບໍ່ເຮັດ. ພະພຸດທະເຈົ້າສະຫຼຸບໄວ້ແບບນີ້ເລີຍເດ້. ພວກເຮົາກໍຢ່າໄປຕົວະກັນເດີ. ແຕ່ວ່າມັນລຶ້ງເນາະ ຈັກເຮັດແນວໃດແລ້ວເນາະ ມັນລຶ້ງນະ. ຫຼານມາຂໍເງິນ ແມ່ເຖົ້າ ແມ່ເຖົ້າ ຂໍເງິນແດ່ ຊິຊື້ຂະໜົມ. ກູບໍ່ມີ ເພິ່ນວ່າ ຍັດໃສ່ເສື້ອຊ້ອນມື້ກີ້ນີ້. ບອກວ່າກູບໍ່ມີ. ຕົວະຫຼານຍັງຕົວະນະເນາະ. ໂອ້ຍ ຄັນຕົວະຫຼານແບບນີ້ຍັງຕົວະເລີຍ ກໍຊິ ມັນລຶ້ງນະເນາະ ມັນລຶ້ງແລ້ວກໍເລີຍເຊົາຍາກ. ແຕ່ວ່າມັນມີໂທດຢູ່ໃດ໋ ມັນມີໂທດ. ໂທດຂອງການຕົວະນີ້ເຂົ້າເຖິງນະລົກໄດ້ເດ້. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ມຸສາວາດອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງມຸສາວາດ ຍ່ອມເຮັດບຸກຄົນນັ້ນຜູ້ເກີດເປັນມະນຸດແລ້ວ ໃຫ້ ໃຫ້ຖືກກ່າວຕູດ້ວຍຄຳບໍ່ຈິງ. ຕົວເອງບໍ່ໄດ້ເຮັດ ເຂົາກໍວ່າຕົວເຮັດ, ຕົວເອງບໍ່ໄດ້ເວົ້າ ເຂົາກໍວ່າຕົວເວົ້າ. ເຫັນບໍ່ ບາງຄົນນະ ຢູ່ຊື່ໆ ຖືກໝູ່ເອົາໄປປະຫານຊີວິດ, ບໍ່ໄດ້ເຮັດຫຍັງ. ເຂົາເອີ້ນວ່າແພະຮັບບາບ ແມ່ນບໍ່? ບາງຄົນບໍ່ໄດ້ເຮັດຫຍັງເລີຍ ເຂົາຈັບໄປໃສ່ຄຸກ. ບາງຄົນບໍ່ໄດ້ເຮັດຫຍັງເລີຍ ເຂົາເອົາໄປປັບໃໝ ທັງໆທີ່ບໍ່ໄດ້ເຮັດ. ບາງຄົນເຫຼືອໃຈຫຼາຍ ຂ້າຕົວຕາຍຊ້ຳ ຕົວເອງບໍ່ໄດ້ເຮັດ ກໍວ່າຕົວເຂົາເຮັດ. ເລື່ອງລາວຫຼາຍໆຢ່າງມັນເປັນແບບນີ້ ກໍຍ້ອນວ່າເຮົາມັກຕົວະ. ເວລາໂທດຂອງການມັກຕົວະສົ່ງຜົນ ມັນກໍເຮັດໃຫ້ຖືກກ່າວຕູດ້ວຍຄຳບໍ່ຈິງ. ມັກບໍ່ລະໄປນຳເຮົາ? ນັ່ງກິນເຂົ້ານຳລູກນຳຜົວຢູ່ ແລ້ວເຂົາເອົາມາຈັບໄປຂັງຄຸກພຸ້ນ. ບໍ່ຄັກແລ້ວເນາະ, ບໍ່ໄດ້ເຮັດອີ່ຫຍັງກໍເປັນແບບນັ້ນ. ແຕ່ວ່າມັນສົມເຫດສົມຜົນເດ້, ເຈົ້າຕົວະເຂົາເດ້ໃນອະດີດນະ. ປັດຈຸບັນນີ້ກໍຕ້ອງມາພົບເຈີແບບນີ້. ຕົວະມາຈັກເທື່ອແລ້ວແມ່ອອກແຕ້ມ? ຮະ? ໂອ້ ຢ່າໃຫ້ນັບເທົ່າຂ້ານ້ອຍ ນັບບໍ່ຖ້ວນ. ມັນບໍ່ແມ່ນແຕ່ແມ່ອອກດອກ, ອາດຕະມາຄືກັນແຫຼະ ຕອນເປັນຄາລະວາດເນາະ. ອັນຕົວະໝູ່ຕົວະພວກນີ້ ບາງເທື່ອກໍຕົວະເລ່ນໆນີ້ແຫຼະ, ຕົວະມ່ວນກັນຫັ້ນນະ, ຕົວະມ່ວນກັນ ອຳກັນຫັ້ນນະ. ເຮົາມັກເວົ້າອຳກັນໃຫ້ມ່ວນໃຫ້ຊື່ນໄປ. ໂອ້ ບາງທີກໍບໍ່ຄັກໄດ໋. ມານຶກເຖິງຊຸມື້ນີ້ ປ້າ ເວລາມັນສົ່ງຜົນນີ້ ເຮົາຕ້ອງຖືກກ່າວຕູດ້ວຍຄຳເວົ້າບໍ່ຈິງພຽງປານໃດນໍ ກໍຄິດຢູ່ເດ້. ແຕ່ມັນຕາມໄປແກ້ໄຂບໍ່ໄດ້ແລ້ວ. ເມື່ອມັນຕາມໄປແກ້ໄຂບໍ່ໄດ້ແລ້ວ ເຮົາກໍບໍ່ຕ້ອງໄປເດືອດເນື້ອຮ້ອນໃຈນຳມັນອີກແລ້ວ, ກໍເຮັດປັດຈຸບັນບັດນີ້. ເອົາຕັ້ງແຕ່ມື້ນີ້ໄປວ່າ ຂ້ອຍຈະບໍ່ຕົວະອີກ, ຂ້ອຍຈະບໍ່ສໍ້ສຽດໃຜ. ເຮົາກໍຕ້ອງໃສ່ໃຈແບບນີ້. ຕົກນະລົກໄດ້ ໂທດຂອງການເວົ້າຕົວະ. ໃນສະໄໝພຸດທະການມີເລື່ອງເລື່ອງໜຶ່ງເຄີຍເກີດຂຶ້ນ, ເລື່ອງຂອງນາງສຸນທະລີ. ເຄີຍໄດ້ຍິນຊື່ນີ້ບໍ່? ນາງສຸນທະລີ. ນາງສຸນທະລີນີ້ ລາວເປັນສາວິກາຂອງນັກບວດນອກສາສະໜາ ເອີ້ນວ່າອັນຍະເດຍລະຖີ. ອັນຍະເດຍລະຖີ ແປວ່ານັກບວດນອກສາສະໜາ, ສາສະໜາອື່ນ. ສະໄໝທີ່ພະສຳມາສຳພຸດທະເຈົ້າອຸບັດຂຶ້ນມາໃນໂລກ, ສັ່ງສອນທຳມະໄປ, ປາກົດວ່າຊາວບ້ານຊາວເມືອງຊາວໂລກນີ້ນະ ນິຍົມຊົມຊອບ. ລາບສັກກາລະຂອງພະພຸດທະເຈົ້າກໍເພີ່ມຂຶ້ນ, ເພີ່ມຂຶ້ນ, ເພີ່ມຂຶ້ນ. ລາບສັກກາລະຂອງພະສົງກໍເພີ່ມຂຶ້ນ. ແຕ່ລາບສັກກາລະຂອງນັກບວດພາຍນອກນັ້ນນະ ກັບຫຼຸດລົງ. ເຫັນໝູ່ໄດ້ດີ ໂຕບໍ່ໄດ້ເປັນຈັ່ງໃດພວກເຮົາ? ຄົນຂ້າງເຮືອນຖືກເລກລາງວັນທີໜຶ່ງ ໂຕເອງຊື້ທຸກງວດບໍ່ຖືກຈັກງວດ ເປັນຈັ່ງໃດ? ອິດສາ ແມ່ນບໍ່? ຄວາມອິດສາມັນເກີດຂຶ້ນໄດ໋. ປ້າ ເປັນຫຍັງພະສະມະນະໂຄດົມຄືມີລາບສັກກາລະຫຼາຍແທ້ ວ່າຊັ້ນ. ເຮັດຈັ່ງໃດນໍລາບລາວຊິເສື່ອມນີ້ນະ? ຢາກໃຫ້ໝູ່ເສື່ອມລາບ. ກໍເລີຍມາຕົກລົງກັນ ມາປະຊຸມກັນ. ເຂົາກໍປະຊຸມກັນເດ້. ມາປະຊຸມກັນແລ້ວກໍເລີຍບອກວ່າ ເຮັດຈັ່ງໃດລາບສັກກາລະຂອງພະໂຄດົມຈະເສື່ອມເສຍໄປ ເພິ່ນວ່າ. ຜູ້ໃດກໍສະເໜີຂຶ້ນ ຜູ້ໃດກໍສະເໜີຂຶ້ນ. ມີນັກບວດນອກສາສະໜາຜູ້ໜຶ່ງກໍເລີຍບອກວ່າ ທ່ານທັງຫຼາຍ, ເຮົາມີສາວິກາຜູ້ໜຶ່ງງາມໆ ແຕ່ວ່າປຶກ. ມີບໍ່ ໄທບ້ານເຮົານີ້ງາມໆປຶກໆນີ້? ເຮົາຈະເອົານາງນີ້ແຫຼະ ໄປເຮັດໃຫ້ພະສະມະນະໂຄດົມ ແລະ ສາວົກຂອງລາວເສຍຊື່ສຽງ. ຊິເອົາຜູ້ຍິງນີ້ແຫຼະໄປທຳຮ້າຍພະພຸດທະເຈົ້າ, ໄປທຳຮ້າຍພະສົງສາວົກຂອງພະອົງ. ກໍເລີຍຕົກລົງກັນ ໄປເວົ້າກັບນາງສຸນທະລີ ບອກ ສຸນທະລີເອີຍ, ເຈົ້າຊ່ອຍອີ່ຫຍັງພວກຍາດເຈົ້າແດ່ບໍ່ໄດ້ບໍ? ຊ່ອຍພວກຂ້ອຍແດ່ບໍ່ໄດ້ຫວາ? ນາງນີ້ກໍເວົ້າເລີຍນະ ມີສັດທາເນາະ, ຕອນຄົນມີສັດທາແມ່ນບໍ່? ຊີ້ນົກເປັນນົກ ຊີ້ໄມ້ເປັນໄມ້ເດ້ ຄົນມີສັດທາເນາະ. ຄັນບໍ່ມີສັດທານີ້ງຽບກິບ, ຕອນມີສັດທານີ້ອີ່ຫຍັງກໍໄດ້. ນາງສຸນທະລີກໍເລີຍບອກວ່າ ພະຄຸນເຈົ້າທັງຫຼາຍ, ແມ້ແຕ່ຊີວິດຂ້ານ້ອຍກໍສະຫຼະເພື່ອພວກພະຄຸນເຈົ້າໄດ້ ວ່າຊັ້ນ. ບອກມາໂລດ ຢາກໃຫ້ຂ້ານ້ອຍເຮັດຫຍັງນະ? ໂອ້ ລາວກໍອາດຫານດີເດ້, ຕາຍແທນກໍໄດ້ ລາວວ່າ. ເດຍລະຖີກໍເລີຍບອກວ່າ ເອົາຈັ່ງຊີ້ ໃຫ້ເຈົ້າໄປວັດເຊຕະວັນດຸໆເດີ. ນາງຄົນນີ້ກໍບອກວ່າ ໄດ້ ດຽວຂ້ານ້ອຍຈັດການໃຫ້ ໄປເຮັດໃຫ້ຊື່ສຽງຂອງພະໂຄດົມເສຍຫາຍ ເພິ່ນວ່າ. ນາງນີ້ກໍຕົກລົງ ຕື່ນເຊົ້າມາລາວກໍຕຽມເຂົ້າຕອກດອກໄມ້ໄປ. ຕອນແລງໆກໍໄປ ເຂົ້າໄປວັດຫັ້ນນະ ແຕ່ວ່າໄປຮອດວັດແລ້ວໜີ ໜີໄປນອນຢູ່ອັນວັດເດຍລະຖີຫັ້ນນະ ຢູ່ໃກ້ໆກັນນະ. ເຊົ້າໆມາລາວກໍຕື່ນແຕ່ເດິກ ເຮັດທຳທ່າຍ່າງອອກມາແຕ່ວັດເຊຕະວັນ ບາດນີ້ ແຜນລາວບໍ່ທຳມະດາເດ້ ແຜນລາວນີ້. ຊາວບ້ານກໍຖາມ ໄປໃສມາລະ? ໄປນອນກັບພະສະມະນະໂຄດົມນະ ເພິ່ນວ່າ. ໄປນອນກັບພະພຸດທະເຈົ້າວ່າຊັ້ນ. ໄອ້ພວກທີ່ມີສັດທາເຂົາກໍບໍ່ເຊື່ອ ຜູ້ເປັນພະອະລິຍະແລ້ວແມ່ນບໍ່? ໄອ້ຄົນທີ່ມັນເກິ່ງໆກາງໆນີ້ນະ ວ່າ ພະພຸດທະເຈົ້າກໍເຮັດແບບນີ້ຫວາ? ເຂົາກໍເລີ່ມສົງໄສແມ່ນບໍ່ລະ? ດົນເຂົ້າ ດົນເຂົ້າ ພວກເດຍລະຖີຮູ້ວ່າຊາວບ້ານເລີ່ມສົງໄສແລ້ວ ຈ້າງໂຈນໄປຂ້າ ຈ້າງໂຈນໄປຂ້ານາງສຸນທະລີ ແລ້ວເອົາໄປໝົກໄວ້ຂ້າງວັດ. ໂອ້ ບໍ່ແມ່ນງ່າຍເດ້ ອິດສາໝູ່ ສາມາດຕົວະ ສາມາດຂ້າຄົນອື່ນໄດ້ ຂະໜາດວ່າເປັນລູກສິດທີ່ຮັກທີ່ແພງຂະໜາດເລີຍນາງຄົນນີ້ ແຕ່ອິດສາໝູ່ເປັນເຫດນີ້ນະ ຂ້າລູກສິດຕົວເອງ ຈ້າງຄົນໄປຂ້າ ແລ້ວໄປໝົກໄວ້ຂ້າງວັດເຊຕະວັນ. ກໍເຂົ້າໄປຫາພະລາຊາບັດນີ້ ໄປຟ້ອງພະລາຊາ ຂ້າແຕ່ມະຫາລາດ ພວກຂ້ານ້ອຍບໍ່ເຫັນລູກສິດຂອງພວກຂ້ານ້ອຍຜູ້ໜຶ່ງ ເປັນທີ່ຮັກທີ່ພໍໃຈຂອງພວກຂ້ານ້ອຍຫຼາຍ ຮັກຫຼາຍລູກສິດຜູ້ນີ້ນະ ວ່າຊັ້ນ ແຕ່ບໍ່ເຫັນມາຫຼາຍມື້ແລ້ວ. ພະລາຊາກໍຖາມ ພວກທ່ານສົງໄສຢູ່ບ່ອນໃດ? ສົງໄສວ່າໜ້າຈະຢູ່ວັດພະເຊຕະວັນ ວ່າຊັ້ນ ເພາະວ່າຊ່ວງຫຼັງໆນີ້ລາວເຂົ້າວັດຕະຫຼອດ. ຜູ້ໃດ ບໍ່ແມ່ນງ່າຍເດ້ແມ່ອອກ ເວລາຄົນຈະຕົວະ ເຂົາຕ້ອງເຮັດໃຫ້ສົມຈິງສົມຈັງ ສົມນ້ຳສົມເນື້ອ ມັນຈຶ່ງຕົວະໄດ້ແມ່ນບໍ່? ແມ່ນບໍ່ແມ່ອອກຄັນໄຊ? ເຄີຍບໍ່? ເຄີຍຕົວະຜົວບໍ່ລະ? ເຮັດໃຫ້ຄືໄດ້ເພິ່ນແຕ່ງເລື່ອງນີ້ເນາະ. ພະລາຊາກໍເລີຍບອກວ່າ ພະລາຊາກໍເລີຍບອກວ່າ ຖ້າຈັ່ງຊັ້ນໃຫ້ພວກທ່ານໄປເດີ ໃຫ້ໄປເລີຍ ໄປຄົ້ນເບິ່ງເລີຍ. ລາວກໍພາສາວົກຂອງລາວໄປຄົ້ນ ເຮັດທ່າຄົ້ນວັດນະ. ອ້າວ ຄົ້ນວັດກໍບໍ່ເຫັນ ອ້ອມວັດເບິ່ງດູ ວ່າຊັ້ນ. ມັນກໍເຫັນແລ້ວ ແນວນັດໃຫ້ໂຈນເອົາໄປຝັງໄວ້ຫັ້ນແມ່ນບໍ່? ກໍໄປຄຸຍໄປເຄຍເບິ່ງເດ້ ເຫັນແລ້ວ ວ່າຊັ້ນ. ໄປໂຈມຂຶ້ນໃສ່ອັນນັ້ນ ແລ້ວກະອ້ອມເມືອງເລີຍ ແບກອ້ອມເມືອງ ພະສະມະນະໂຄດົມ ພະສາວົກຂອງພະສະມະນະໂຄດົມ ສະມະນະເຊື້ອສາຍສັກກະຍະບຸດນີ້ນະ ເປັນຄົນທຸສີນ ເປັນຄົນຕ່ຳຊາມ ມີບາບອັນລາມົກ ວ່າຊັ້ນ. ບໍ່ແມ່ນສະມະນະ ບໍ່ແມ່ນຜູ້ປະພຶດພົມມະຈັນ ຈະແມ່ນຜູ້ປະພຶດພົມມະຈັນໄດ້ຈັ່ງໃດ? ເບິ່ງແມ້ນີ້ນະ ສົງໄສຮ່ວມຫຼັບນອນກັບນາງແລ້ວນະ ພໍໃຈແລ້ວລະຂ້າຖິ້ມແລ້ວນີ້ນະ ພຸ້ນນະ ປະກາດໄປທົ່ວເມືອງນະແມ່ເນາະ. ວາງແຜນ ເວົ້າຄວາມຈິງບໍ່ນີ້? ຕົວະ ແມ່ນບໍ່ລະ? ພວກຊາວບ້ານໄດ້ຍິນ ໂອ້ ຄົນກໍຄົນຫູເບົາ ໄອ້ຊາວບ້ານນີ້ນະ. ຊາວບ້ານເຂົາບໍ່ໄດ້ມີວິຈາລະນະຍານອີ່ຫຍັງຫຼາຍເດ້ແມ່ເນາະ. ຜູ້ບໍ່ມີວິຈາລະນະຍານເຂົາກໍໄປເຊື່ອແຫຼະ. ເຫັນພະມາບິນທະບາດ ດ່າພະບາດນີ້ ດ່າເສຍຫາຍເລີຍ ພວກຊົ່ວ ພວກຕ່ຳຊາມ ພວກທຸສີນ ເຂົາວ່າ ພວກນີ້ບໍ່ແມ່ນສະມະນະອີກ ບໍ່ແມ່ນພາມອີ່ຫຍັງດອກ. ເປັນຈັ່ງໃດລະ ໄປບິນທະບາດເຂົາລະດ່າ ເປັນຕາໄປຫຼາຍໆມື້ບໍ່ລະ? ອາດຕະມານີ້ເຄີຍຖືກດ່າ ເຄີຍຖືກແຂກດ່າ ໄປບິນທະບາດຢູ່ອິນເດຍ. ອາດຕະມາຢາກລອງເບິ່ງຫັ້ນນະ ກໍໄປແລ້ວເນາະ ຈັບບາດກໍໄປຢືນຢູ່ໜ້າລົດແຂກ ຄືກັບລົດເຂົາເອົາໝາກສົ້ມໄປຂາຍຕອນສວຍຫັ້ນນະ ແຕ່ເຂົາໃສ່ລົດຖີບ ບ້ານເຮົາໃສ່ລົດຈັກເນາະ. ອາດຕະມາກໍໄປຢືນຢູ່ ເຫັນຂະໜົມປັງເຂົາສອງສາມກ້ອນນີ້ແຫຼະ ກ້ອນເທົ່າສອງນິ້ວນີ້ ໄປຢືນຄັນແລກເຂົາໃສ່ເລີຍ ເຂົາກໍໃສ່ບາດອອກມາກ້ອນໜຶ່ງ ປ້າ ດີໃຈ. ຄັ້ງທີສອງນີ້ກໍໜ້າຈະໄດ້ຄືກັນ ໄດ໋ ເພິ່ນຄິດນະ. ໄປຢືນຄັ້ງທີສອງນີ້ບໍ່ແມ່ນຕິເນາະ. ເຂົາກໍເຮັດທຳທ່າບໍ່ເຫັນ ເຮັດລຸກໄປລຸກມາຢູ່ ອັນເຈົ້າຂອງລົດມັນກໍໄດ້. ພະອົງໜຶ່ງເຄຍທາງຫຼັງອາດຕະມາ ໄປ ໄປ ພັນເຕ ໄປ ໄປ ເພິ່ນວ່າ. ໂອ້ຍ ຖ້າກ່ອນແມ້ ພະຫວຽດນາມໄປນຳ. ມື້ໜຶ່ງລາວກໍດ່າເລີຍແຂກຫັ້ນນະ. ອົງໜຶ່ງອົດບໍ່ໄຫວແລ້ວ ໄປເຖາະ ພັນເຕ ໄປເຖາະ ເພິ່ນວ່າ. ດ່າ ແຕ່ວ່າອາດຕະມາບໍ່ເຂົ້າໃຈ ບໍ່ເຈັບຫຍັງ ອາດຕະມາດ່າເປັນພາສາແຂກ. ຄັນເປັນພາສາໄທ ຖ້າບອກດ່າຊິເຈັບຢູ່ໄດ໋ເນາະ. ອັນນີ້ດ່າເປັນພາສາແຂກ ຂ້ອຍບໍ່ຮູ້ເລື່ອງ ເອົາ ເຈົ້າດ່າໄປໂລດ ກໍເລີຍ ແຕ່ດົນເຕີບກໍຍ່າງໜີເນາະ. ບໍ່ເປັນຕາໄປ ແມ່ນວ່າເຂົາບໍ່ຕ້ອນຮັບເນາະ. ອັນນີ້ຄືກັນ ພະໄປບິນທະບາດແລ້ວຖືກດ່າ ມາຟ້ອງພະພຸດທະເຈົ້າ. ຂ້າແຕ່ພະອົງຜູ້ຈະເລີນ, ຊາວບ້ານດ່າພວກຂ້ານ້ອຍຂະໜາດເລີຍ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ, ອົດທົນເອົາເດີ້. ສຽງດ່ານີ້ຈະຢູ່ບໍ່ເກີນ 7 ມື້ດອກ ເພິ່ນວ່າ ແລ້ວຈະຫາຍໄປເອງ. ຄັນຊັ້ນ ຄັນເຂົາດ່າພວກເຈົ້າ ໃຫ້ພວກເຈົ້າຕອບເຂົາແບບນີ້ເດີ້. ໃຫ້ບອກແບບນີ້ວ່າ ບຸກຄົນໃດເປັນຜູ້ກ່າວຕົວະ ກ່າວຄຳເວົ້າບໍ່ຈິງກໍຕາມ ຫຼືວ່າບຸກຄົນໃດເຮັດແລ້ວກັບບອກວ່າຕົນບໍ່ໄດ້ເຮັດກໍຕາມ, ສອງຄົນນີ້ຍ່ອມເຂົ້າເຖິງນະລົກເໝືອນກັນ. ສອງຄົນນີ້ມີທຳອັນຕ່ຳຊາມ ຍ່ອມສະເໝີເໝືອນກັນໃນໂລກໜ້າ. ໃຫ້ພວກເຈົ້າໄປຕອບຊາວບ້ານແບບນີ້ເດີ້ ຄັນເຂົາດ່າມານະ ເພິ່ນວ່າ. ໄປບິນທະບາດມື້ໃໝ່ກໍອອກໄປເລີຍເນາະ, ອອກບິນທະບາດ ຊາວບ້ານກໍດ່າຄືເກົ່ານັ້ນແຫຼະ, ດ່າຢູ່. ເອົາ ດ່າມາ. ພໍດ່າໄປແລ້ວ ເພິ່ນກໍເວົ້າຄາຖາຕອບ. ຄົນສອງຄົນຄື ບຸກຄົນຜູ້ມີປົກກະຕິເວົ້າຕົວະກໍຕາມ ຫຼືບຸກຄົນໃດເຮັດແລ້ວກັບກ່າວວ່າຕົວເອງບໍ່ໄດ້ເຮັດ, ສອງຄົນນີ້ຍ່ອມເຂົ້າເຖິງນະລົກ. ທັງສອງຄົນນີ້ມີທຳອັນຕ່ຳຊາມ, ເຂົາຍ່ອມເປັນຜູ້ສະເໝີເໝືອນກັນໃນໂລກໜ້າ. ຊາດນີ້ເຂົາອາດຈະແຕກຕ່າງກັນ ສອງຄົນນີ້ນະ, ແຕ່ລະໂລກນີ້ໄປແລ້ວ ໃນໂລກໜ້າເຂົາຈະເຂົ້າເຖິງນະລົກເໝືອນກັນ. ຕົວະໂດຍຕົງກໍຄື ສິ່ງທີ່ຈິງວ່າບໍ່ຈິງ ແມ່ນບໍ່? ສິ່ງໃດບໍ່ຈິງກັບເວົ້າວ່າຈິງ, ນີ້ເອີ້ນວ່າຕົວະ. ບາງຄົນເຮັດກັບວ່າບໍ່ເຮັດ, ອັນນີ້ກໍເປັນການຕົວະອີກແບບໜຶ່ງ. ທັງສອງຄົນຕາຍໄປແລ້ວຍ່ອມເຂົ້າເຖິງນະລົກຄືກັນ. ພະພຸດທະເຈົ້າສອນພະພິກຂຸໃຫ້ໄປກ່າວໂຕ້ຕອບ. ຊາວບ້ານກໍ ເອ ຖ້າຫາກວ່າສະມະນະທັງຫຼາຍເຫຼົ່ານີ້ນີ້ນະ ເຂົາເຈົ້າເຮັດ ເຂົາເຈົ້າໜ້າຈະບໍ່ເວົ້າຄຳນີ້ນະ, ເພິ່ນໜ້າຈະບໍ່ໄດ້ເຮັດດອກ. ຜູ້ເຂົາມີປັນຍາ ເຂົາກໍເລີ່ມມາຄິດບາດນີ້ ໂອ້ຍ ສົງໄສວ່າພວກເດຍລະຖີນີ້ນະ ຢາກກ່າວຕູພະພຸດທະເຈົ້າວ່າຊັ້ນ, ຢາກກ່າວຕູພະສົງ. ບໍ່ຮອດ 7 ມື້ ແມ່ອອກ ງຽບກິບ, ສຽງຮ້າຍສຽງດ່າບໍ່ມີອີກ, ຊາວບ້ານກໍບໍ່ດ່າແລ້ວ. ພິກຂຸທັງຫຼາຍກໍເລີຍມາເວົ້າໃຫ້ພະພຸດທະເຈົ້າຟັງ. ເປັນຫຍັງເຂົາຈຶ່ງເຊົາດ່າ? ຍ້ອນວ່າເຂົາພິຈາລະນາ ແມ່ນບໍ່? ຄັນຄົນບໍ່ໄດ້ພິຈາລະນາກໍເອົາຢູ່ຫັ້ນແຫຼະເນາະ, ສັ່ງສົມຄວາມຊົ່ວໃສ່ປາກຕົວເອງບໍ່ບາດນີ້? ດ່າພະສົງ ໄປຟັງຄວາມຄັ້ງດຽວແລ້ວມາດ່າພະສົງ ດີບໍ່ ແມ່ອອກສຸດບາດ? ຈະຟັງແປດຄັ້ງກໍຢ່າ, ຄັນຍັງມາດ່າຢູ່ກໍບໍ່ດີຄືເກົ່າ ແມ່ນບໍ່? ໄອ້ການດ່ານີ້ມັນບໍ່ດີເດ້ເນາະ. ພະເຈົ້າປະເສນທີ່ໂກສົນກໍເລີຍໃຫ້ຕຳຫຼວດລັບເພິ່ນ, ໃຫ້ທະຫານລັບເພິ່ນໄປສືບຂ່າວ. ເຈົ້າໄປສືບເບິ່ງດູວ່ານາງສຸນທະລີນີ້ແມ່ນຜູ້ໃດຂ້າແທ້. ຄົນບາງຄົນນີ້ນະ ຕາຍຍ້ອນປາກ. ເຄີຍໄດ້ຍິນວ່າໝໍງູຕາຍຍ້ອນງູບໍ່? ໝໍງູຕາຍຍ້ອນງູ. ໄອ້ຄົນມັກເວົ້າມັນກໍຕາຍຍ້ອນປາກຄືກັນເດ້, ຕາຍຍ້ອນປາກ. ໂຈນທີ່ໄປຂ້ານາງສຸນທະລີນີ້ນະ ໄດ້ເງິນຄ່າຈ້າງຈາກພວກເດຍລະຖີແລ້ວໄປກິນເຫຼົ້າບາດນີ້. ຄົນກິນເຫຼົ້າມັນບໍ່ຂີ້ໂມ້ຢູ່ໃສເນາະ, ຂີ້ໂມ້ເກັ່ງບໍ່ເກັ່ງ ຄົນກິນເຫຼົ້າ. ເຄີຍໂມ້ບໍ່ລະ ແມ່ອອກສຸດ? ກໍມີຢູ່ບາງເທື່ອ. ເມົາມາຂີ້ໂມ້ສຸດເນາະ ພວກເຮົານີ້. ນ້ຳຖ້ວມທົ່ງຫັ້ນນະ ຄືກັນເລີຍ ຈົນມາກິນເຫຼົ້າມາຊຸມກັນ ເລີ່ມຊຶມເລີ່ມເມົາ ແລ້ວກໍບໍ່ສົນແລ້ວວ່າມີຜູ້ໃດມາເນາະ. ຂ້ອຍກໍຢາກເວົ້າ ເຈົ້າກໍຢາກເວົ້າ. ເຄີຍສັງເກດບໍ່ແມ່ອອກສຸດ ຕອນກິນເຫຼົ້າຫັ້ນ ມີບໍ່ຜູ້ຟັງ? ມີແຕ່ຜູ້ເວົ້າແມ່ນບໍ່? ດັງປານໃດກໍຍັງບໍ່ ຄືວ່າບໍ່ໄດ້ຍິນອັນຜູ້ເວົ້ານີ້ ດຶງຫູກັນເຂົ້າມາພ້ອມ ເວົ້າໃສ່ກັນ. ໂອ້ຍ ທຳມະຊາດຂະໜາດ. ລາຊະບຸລຸດກໍໄປຈອບຟັງຢູ່ ຈົນຜູ້ໜຶ່ງກໍເລີຍບອກວ່າ ໂຕນີ້ຕົວະເປັນຄົນຂ້ານາງສຸນທະລີ ແລ້ວເອົາເງິນມາກິນ ມາຊື້ເຫຼົ້າສູ່ພວກເຮົາກິນນີ້ ແມ່ນບໍ່ລະ? ກໍແມ່ນຫັ້ນແຫຼະ ບໍ່ແມ່ນຂ້ອຍນີ້ຊິແມ່ນໃຜ? ເພິ່ນວ່າ. ທະຫານເຂົາລີງ ເຂົາກໍໄປຈັບເອົາ ຈັບເອົາແລ້ວກໍລົງໂທດ ຕາຍຍ້ອນປາກ. ເຂົາກໍໄປສອບຖາມວ່າ ແມ່ນຜູ້ໃດເປັນຄົນສັ່ງເຈົ້າຂ້າພວກເດຍລະຖີ? ພະລາຊາກໍເລີຍລົງໂທດໃຫ້ພວກເດຍລະຖີນີ້ປະກາດອ້ອມເມືອງຄືເກົ່າເລີຍ. ກ່ອນໜ້ານີ້ນີ້ຫາມສົບນາງສຸນທະລີໄປປະກາດວ່າພະພຸດທະເຈົ້າ ພະສົງເປັນຄົນຂ້າ. ບັດນີ້ໃຫ້ປະກາດວ່າ ພວກຂ້ອຍນີ້ແຫຼະເປັນຄົນສັ່ງຂ້າ. ພະສະມະນະໂຄດົມເປັນຜູ້ບໍລິສຸດ, ສາວົກຂອງພະໂຄດົມເປັນຜູ້ບໍລິສຸດ, ພວກຂ້ອຍເປັນຄົນຂ້າຍ້ອນອິດສາພະໂຄດົມ ວ່າຊັ້ນ. ໃຫ້ປ່າວປະກາດໄປທົ່ວເມືອງ ແລ້ວຈັ່ງລົງໂທດແມ່ນບໍ່? ແລ້ວຈັ່ງຄ່ອຍສັ່ງເຮັດໂທດຕ່າງໆ ມີການປະຫານຊີວິດເປັນຕົ້ນ. ໃຫ້ທຸກແກ່ທ່ານທຸກນັ້ນເຖິງໂຕ. ຕາຍແລ້ວໄປໃສແມ່ອອກວ່າ? ເຂົ້າເຖິງນະລົກ. ນີ້ມີໂທດຢູ່ເດ້. ເຮົາສັ່ງສົມການຕົວະ ແມ່ນຢູ່ເຮົາຕົວະເລັກຕົວະນ້ອຍກໍຕາມ, ແຕ່ມັນຈະເປັນເຫດໃຫ້ເຮົານີ້ກ້າຕົວະໃນສິ່ງທີ່ມັນຍິ່ງໃຫຍ່ຂຶ້ນເລື້ອຍໆ ເລື້ອຍໆ ແລະເປັນອຸປະນິໄສ. ບໍ່ໄດ້ຕົວະບໍ່ໄດ້ບັດນີ້ ມັນເປັນອຸປະນິໄສແລ້ວ ບໍ່ຕົວະກໍບໍ່ໄດ້. ຕ້ອງໄດ້ຕົວະ ເຮັດອີ່ຫຍັງກໍຕ້ອງຕົວະ. ເປັນອັນວ່າຈະເອົາຄວາມຈິງຈາກຄົນຜູ້ນີ້ບໍ່ໄດ້ເລີຍ. ເວົ້າມາ 10 ຄຳ ຈະມີຄຳຈິງໄດ້ຄຳໜຶ່ງ ຈັ່ງຊີ້ເນາະ. ອັນນີ້ເປັນເລື່ອງລາວທີ່ຍົກມາເວົ້າສູ່ຟັງ ວ່າການຕົວະນີ້ນະ ມັນມີໂທດຫຼາຍ ແລະ ພະພຸດທະເຈົ້າທັງຫຼາຍຕຳໜິທີ່ສຸດເລີຍ. ມີຄັ້ງໜຶ່ງ ພະສຳມາສຳພຸດທະເຈົ້າເຂົ້າໄປຫາພະລາຮຸນ. ຮູ້ຈັກພະລາຮຸນບໍ່? ລູກຂອງເພິ່ນແມ່ນບໍ່? ພະລາຮຸນເຫັນພະພຸດທະເຈົ້າມາຕຽມນ້ຳລ້າງພະບາດໄວ້ ເອົາຂັນວາງໄວ້ພ້ອມ. ພະພຸດທະເຈົ້າມາຮອດກໍຈັບຂັນຕັກນ້ຳມາລ້າງພະບາດຂອງພະອົງ ແລະກໍສາດນ້ຳຖິ້ມ ຂວ້ຳພາຊະນະລົງ ຂຶ້ນໄປນັ່ງຢູ່ບ່ອນທີ່ພະລາຮຸນປູອາສະນະໄວ້. ຖາມພະລາຮຸນວ່າ ລາຮຸນເອີຍ, ເຈົ້າເຫັນບໍ່ນ້ຳທີ່ຕະຖາຄົດສາດຖິ້ມຫັ້ນນະ? ເຫັນບໍ່ພາຊະນະທີ່ຕະຖາຄົດຂວ້ຳລົງຫັ້ນນະ? ພະລາຮຸນກໍບອກວ່າ ໂດຍ ເຫັນຢູ່ຂ້ານ້ອຍ. ເອີ ລາຮຸນ, ນ້ຳທີ່ສາດຖິ້ມແລ້ວ, ພາຊະນະທີ່ຂວ້ຳລົງແລ້ວນີ້ ຍ່ອມບໍ່ມີອີ່ຫຍັງອີ່ຫຍັງເຫຼືອຢູ່ແມ້ສັນໃດ. ຄູນເຄື່ອງຄວາມເປັນສະມະນະຂອງບຸກຄົນຜູ້ມີປົກກະຕິກ່າວມຸສາວາດນີ້ ກະບໍ່ມີຢູ່ສັນນັ້ນຄືກັນ ເພິ່ນວ່າ. ຄັນພະອົງໃດກ້າຕົວະນີ້ນະ ບໍ່ມີດອກຄວາມເປັນສະມະນະໃນໂຕຂອງເຂົາ. ກ້າເວົ້າຄຳເວົ້າທີ່ບໍ່ຈິງ, ພະພຸດທະເຈົ້າຮັບຮອງເລີຍວ່າ ເຂົາບໍ່ມີຄວາມເປັນສະມະນະ, ບໍ່ມີຄູນເຄື່ອງຄວາມເປັນສະມະນະ. ລະວັງແດ່ ຄູບາອາຈານເຮົາກໍໄດ້. ໄອ້ຈົວໄອ້ເນນຄືກັນເນາະ. ຈົວເນນນີ້ຕົວະລະຂາດຈາກຄວາມເປັນຈົວເລີຍເດ້ ຈົວນີ້. ບໍ່ເປັນຈົວແລ້ວ, ຕົວະລະກະຂາດເລີຍ, ບໍ່ເປັນຈົວແລ້ວ. ແຕ່ຍັງນຸ່ງແຕ່ຜ້າຢູ່ຊື່ໆ. ສຳຄັນເດ້ໄອ້ຕົວະນີ້ນະ. ຂາດຈາກຄວາມເປັນຈົວໄປເລີຍ. ເຖິງນຸ່ງຜ້າຢູ່ກໍບໍ່ຊື່ວ່າມີພາວະຄວາມເປັນຈົວຢູ່ແລ້ວ. ເຫຼືອແຕ່ເພດຂອງຈົວຊື່ໆ. ພະນີ້ຄືກັນ, ພະພຸດທະເຈົ້າບອກວ່າຄວາມເປັນສະມະນະບໍ່ມີ, ຄວາມເປັນຜູ້ສະຫງົບບໍ່ມີ, ຄວາມເປັນບັນພະຊິດເຂົານີ້ນະ ຫາບໍ່ໄດ້ໃນບຸກຄົນເດ້. ຍາດໂຍມຄືກັນເນາະ, ມັນຈະເປັນປັດໄຈໃຫ້ເສຍມິດພ້ອມ ໄອ້ການຕົວະນີ້ນະ. ຢືມເງິນແດ່ນາ ຈັກ 500,000 ບໍ່ດົນດອກຊິໃຫ້ຄືນ ເພິ່ນວ່າ. ຜ່ານໄປ 3 ເດືອນ ງຽບກິບ, ບໍ່ທວງກໍວ່າບໍ່ທວງ, ທວງກໍທວງແລ້ວກໍຍັງຄືເກົ່າແມ່ນບໍ່? ເສຍມິດບໍ່? ເສຍມິດ. ຄັນບໍ່ມີກໍວ່າບໍ່ມີ ມີຈັ່ງຊິໃຫ້ເດີ ກໍຍັງໃຫ້ເນາະ. ອັນນີ້ໃຫ້ໝູ່ຖ້ານີ້ນະ ເປັນຕາເຫຼືອໃຈບໍ່? ຕິດໜີ້ຄ່າຊີ້ນ ຄ່າຊີ້ນໝູແມ່ອອກແຕ້ມເນາະ ແມ່ອອກແຕ້ມເນາະ. ວ່າມື້ອື່ນຊິຈ່າຍ ມື້ອື່ນຊິຈ່າຍ ບໍ່ຈ່າຍຈັກເທື່ອ. ອາຈານກໍນຳເລື່ອງລາວມາເວົ້າສູ່ຟັງແບບນີ້. ພວກເຮົາຕ້ອງມາຮັກສາວາຈາຂອງພວກເຮົາ. ຢ່າໃຫ້ວາຈາຂອງພວກເຮົານີ້ພາເຮົາໄປນະລົກ. ວາຈາທີ່ຕົວະເຂົາ, ວາຈາທີ່ໄປສໍ່ສຽດໃຫ້ເຂົາແຕກກັນ, ວາຈາທີ່ໄປເວົ້າຄຳຫຍາບໆຄາຍໆ ດ່າວ່າຄົນອື່ນເຂົາ, ວາຈາທີ່ໄປເວົ້າເລື່ອງລາວເພີ້ເຈີ້ເຫຼວໄຫຼໄຮ້ສາລະ, ມັນຈະພາເຮົາເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ເຮົາຕ້ອງສຳລວມ, ຈະບໍ່ເວົ້າຄຳເວົ້າເຫຼົ່ານັ້ນ. ຄວນທີ່ຈະສຳລວມໃຈ, ບໍ່ໃຫ້ໃຈໄປໂລບຢາກໄດ້ຂອງເຂົາມາເປັນຂອງຕົວເອງ, ບໍ່ໃຫ້ໃຈນີ້ໄປພະຍາບາດມາດຮ້າຍ, ໄປຄິດບຽດບຽນຄົນອື່ນໃຫ້ພິນາດຊິບຫາຍ. ຢ່າໃຫ້ໃຈຂອງເຮົານີ້ນະໄປເຫັນຜິດ, ເຫັນວ່າບາບບຸນບໍ່ມີເປັນຕົ້ນເນາະ. ໃຫ້ສຳລວມກາຍນຳ, ບໍ່ເອົາກາຍໄປຂ້າສັດ ໄປລັກຊັບ ໄປປະພຶດຜິດໃນກາມເປັນຕົ້ນເຫຼົ່ານັ້ນ. ເຮັດແບບນີ້ໃຫ້ດີໆ ຈະຊື່ວ່າກຳລັງຍິນດີໃນທາງທີ່ລືສີ ຄືພະພຸດທະເຈົ້າ ພະອະລະຫັນທັງຫຼາຍປະກາດໄວ້ແລ້ວເນາະ. ມື້ນີ້ກໍຈະບໍ່ເວົ້າອີ່ຫຍັງຫຼາຍ, ກໍຈະເວົ້າທຳມະສັ້ນໆ ເພື່ອອາດຈະມີບາງທ່ານຢາກຈະສອບຖາມທຳມະບາງປະການ. ກໍກ່າວທຳມະ ຂໍຢຸດໄປເທົ່ານີ້ກ່ອນ. ທ່ານໃດມີຄຳຖາມອີ່ຫຍັງຢາກຈະຖາມກໍຖາມໄດ້. ມີບໍ່? ອ້າວ ຄັນຜູ້ໃດມີລະ ເອົາໄມໄປເດີ. ມີລະຖາມເດີ. ມີບໍ່ ສຸມິດຕາ? ມີຄຳຖາມອີ່ຫຍັງບໍ່? ມີ ຍາດໂຍມຄົນອື່ນ. ເອົາໄມໄປ. ຜູ້ໃດກໍໄດ້ເນາະ ຈັ່ງຊິບໍ່ເສຍເວລາ. ຜູ້ໃດຊິຖາມຕໍ່ກໍຕຽມຄຳຖາມ. ທີ່ຄົນນັ້ນຢາກຖາມຈິງໆ ແຕ່ວ່າ ຖ້າວ່າເປັນພະເປັນສົງຫັ້ນ ຕົວະແລ້ວ ເຮົາໄປກິນໄປທານຈັ່ງຊີ້ນຳເດ້ ທີ່ເຮົາຊິບໍ່ແມ່ນສົ່ງເສີມບໍ່ຄົນນັ້ນ? ໂອ້ ປິດກ່ອນກໍໄດ້. ຖ້າຫາກວ່າພະຕົວະ ແລ້ວເຮົາໄປສົ່ງເສີມເພິ່ນ ໄປຖວາຍທານກັບເພິ່ນ ຊິບໍ່ຊື່ວ່າໄປສົ່ງເສີມໃຫ້ເພິ່ນຕົວະບໍ່? ຊິບໍ່? ກໍບໍ່ກ່ຽວແຫຼະ ຕົວະກັບເພິ່ນຕົວະ ເຮົາກໍຖວາຍທານເພື່ອຢາກໄດ້ບຸນ. ຄັນສະໜັບສະໜູນໃຫ້ເພິ່ນຕົວະກໍແນວໜຶ່ງຕ່າງຫາກກ່ອນເນາະ. ຈານຈັດການໂລດ ຕົວະໂລດ ຂ້ານ້ອຍຊິມາສະໜັບສະໜູນເອງ. ອັນນີ້ແມ່ນແທ້ ອັນນັ້ນນະ. ບໍ່ກ່ຽວກັບເຮົາ ເພິ່ນຕົວະກໍໂທດຂອງເພິ່ນ ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກເອງຂອງເພິ່ນ. ແຕ່ຖາມວ່າຕົວະແລ້ວສິນຍັງເຫຼືອຢູ່ບໍ່? ເອົາ ສິນກໍເຫຼືອແຕ່ຂໍ້ທີ່ຍັງເຫຼືອ ເຫັນບໍ່? ຂໍ້ນີ້ເພິ່ນກໍຜິດໄປ. ໃຫ້ທານກັບເພິ່ນຍັງໄດ້ບຸນບໍ່? ກໍຕ້ອງຕອບວ່າໄດ້ບຸນນັ້ນແຫຼະ ຕ່າງແຕ່ວ່າບຸນກໍຈະລົດລົງຕາມສິນທີ່ເພິ່ນຮັກສາໄດ້ ຫຼື ຮັກສາບໍ່ໄດ້. ແຕ່ຕົວະບາງຢ່າງນີ້ນະ ອອກ ຕົວະບາງຢ່າງຂາດຈາກຄວາມເປັນພະເລີຍ. ນຸ່ງຜ້າຢູ່ກໍເໝືອນກັບກະຕໍຊື່ໆ ບໍ່ມີປະໂຫຍດອີ່ຫຍັງ. ຢ່າງເຊັ່ນວ່າ ຕົວະ ຂ້ອຍໄດ້ບັນລຸເປັນພະອະລິຍະເຈົ້າຊັ້ນນີ້ຊັ້ນນັ້ນແລ້ວ, ຂ້ອຍເປັນໂສດາບັນ ແລະ ສະກະທາຄາມີ ອະນາຄາມີ ອະລະຫັນ ເປັນຕົ້ນແລ້ວ ຊີ້ນະ. ຫຼືວ່າຂ້ອຍມີຫູທິບ ມີຕາທິບ, ຂ້ອຍເຫາະເຫີນເດີນອາກາດໄດ້, ຂ້ອຍເຂົ້າฌານໄດ້ ຈັ່ງຊີ້ ທັງໆທີ່ຕົວເອງບໍ່ມີ. ອັນນີ້ທີ່ຕົວະແລ້ວຂາດຈາກຄວາມເປັນພະເລີຍ. ເອີ້ນວ່າອວດອຸດຕະລິມະນຸດສະທຳ, ອວດຄຸນວິເສດທີ່ຍິ່ງກວ່າຄຸນຂອງມະນຸດທຳມະດາຈະມີໄດ້. ເຂົ້າໃຈເນາະ? ຄັນຕົວະເປັນຂາດຈາກຄວາມເປັນພະ. ມີຜູ້ໃດອີກ? ໂດຍຂ້ານ້ອຍ ນ້ອມກາບນະມັດສະການພະເຖລະນຸເຖລະ ພະອາຈານແຊມ ພ້ອມດ້ວຍຄະນະສົງ. ຂໍໃຫ້ຂໍໂອກາດ ຂໍໃຫ້ອາຈານອະທິບາຍເລື່ອງຂອງສິນ ແລ້ວກະການຊຳລະສິນ ແລ້ວກະສິນຂາດ ສິນດ່າງພ້ອຍນີ້ເປັນແນວໃດຄະແນ່? ສາທຸ. ຢາກໃຫ້ອະທິບາຍເລື່ອງສິນ ຊຳລະສິນ ສິນຂາດດ່າງພ້ອຍເປັນຕົ້ນແມ່ນບໍ່? ແຕ່ພວກເຮົານີ້ມັກເວົ້າບໍ່ຖືກ ພະເຖລະນຸເຖລະ ພະເຖລະນຸເຖລາ ຄືຂະໜາດໃດພວກເຮົາ? ມັນຕ້ອງເປັນເຖລານຸເຖລະ ມັນມາຈາກເຖລະບວກອະນຸເຖລະ. ເຖລະກໍຄືຜູ້ເປັນຜູ້ເຖລະທີ່ສຸດ, ອະນຸເຖລະກໍຄືພະເຖລະຜູ້ຕາມອົງນັ້ນນັ້ນແຫຼະ ຄືຫຼຸດລົງມາຫັ້ນຊີ້ນະ. ເຮົາມັກເວົ້ານີ້ເວົ້າບໍ່ຄ່ອຍຖືກ ເຖລະນຸເຖລະບໍ່ໄດ້ ບໍ່ຖືກ, ເຖລະນຸເຖລາກໍບໍ່ຖືກ. ແຕ່ວ່າມັກເວົ້າຊີ້ເກືອບທຸກຄົນເລີຍ ຕັ້ງແຕ່ຟັງມານີ້ນະ. ຕ້ອງເປັນເຖລານຸເຖລະເດີ. ເຖລານຸເຖລະ ແປວ່າພະເຖລະ ແລະ ພະອະນຸເຖລະ. ດີເລີຍ ສຸມິດຕານີ້ ເວົ້າເກືອບຖືກແລ້ວນີ້. ຢາກໃຫ້ອະທິບາຍເລື່ອງສິນແມ່ນບໍ່? ບາງເທື່ອບາງຄົນບອກວ່າຢູ່ຊື່ໆກໍມີສິນແມ່ນບໍ່? ກໍເລີຍຢາກຮູ້ວ່າສິນຄືອີ່ຫຍັງ? ມີສິນບໍ່ຢູ່ຊື່ໆ ແມ່ອອກຕຸ້ຍ? ບໍ່ແນ່ເດ້ເນາະ ບໍ່ແນ່. ຮູ້ຈັກສິນບໍ່ພວກເຮົາ? ແມ່ອອກສຸດບອກວ່າບໍ່ອອກສຽງ ແຕ່ເຂົ້າໃຈວ່າກໍຮູ້ລະ ເບິ່ງປາກ. ເອົາສັບກ່ອນເດີ. ສັບຄຳວ່າສິນນີ້ນະ ມັນແປວ່າປົກກະຕິໄດ້ ສິນນີ້ນະ. ສີລະແປວ່າປົກກະຕິໄດ້ ແຕ່ມັນບໍ່ໄດ້ແປສ່ຳຫັ້ນ ໄອ້ຄຳວ່າສິນນີ້ນະ. ມັນແປວ່າທີ່ຕັ້ງກໍໄດ້ ແປວ່າຮາກຖານກໍໄດ້ ແປໄດ້ອີກຫຼາຍຢ່າງ ແປວ່າສີສະກໍໄດ້ ແປວ່າຫົວກໍໄດ້ ແລ້ວແຕ່ວ່າບໍລິບົດນັ້ນເພິ່ນຈະເວົ້າເລື່ອງຫຍັງ. ບໍ່ແມ່ນສິນຄືຄວາມເປັນປົກກະຕິ ຂ້ອຍເຮັດອີ່ຫຍັງເປັນປົກກະຕິແລ້ວຂ້ອຍມີສິນ ກໍບໍ່ແມ່ນແບບນັ້ນອີກ. ແຕ່ສາມາດເອີ້ນວ່າສິນໄດ້ບໍ່? ແມ່ນສິນ ແຕ່ບໍ່ແມ່ນສິນທີ່ພະພຸດທະເຈົ້າກ່າວເຖິງໂຕນີ້ເນາະ. ສິນຄືຫຍັງລະບາດນີ້? ຄຳເວົ້າຮູ້ແລ້ວເນາະ ຄວາມເປັນປົກກະຕິກໍໄດ້ ທີ່ຕັ້ງກໍໄດ້. ມີຄາຖາຄາຖາໜຶ່ງໃນເພິ່ນກ່າວໄວ້ ອາທິສີລັງ ປະຕິດຖາຈະ ກັນລະຍານັນຈະ ມາຕຸກັງ ກັນລະຍານານັນຈະ ມາຕຸກັງ ປະມຸຂັງ ສັບພະທຳມານັງ ຕັດສະມາ ສີລັງ ວິໂສທະເຍ. ອາທິສີລັງ ແປວ່າສິນເປັນເບື້ອງຕົ້ນ, ປະຕິດຖາຈະ ເປັນທີ່ຕັ້ງ, ກັນລະຍານັນຈະ ມາຕຸກັງ ເປັນແມ່ ຫຼື ເປັນປາກທາງຂອງທຳອັນງາມ, ປະມຸຂັງ ສັບພະທຳມານັງ ເປັນປະທານຂອງທຳທັງປວງ ແບບນີ້. ສະນັ້ນ ສິນນີ້ແປວ່າທີ່ຕັ້ງ, ແປວ່າຕັ້ງໝັ້ນ, ແປວ່າປົກກະຕິ, ແປວ່າຫຍັງໄດ້ຫຼາຍຢ່າງເລີຍນະ. ແຕ່ສະພາບຂອງສິນມີຢູ່ສອງຢ່າງເດີ ໃຫ້ຈື່ເດີ. ສະພາບຂອງສິນມີສອງຢ່າງ, ໜຶ່ງ ຄວາມຕັ້ງໃຈຈະງົດເວັ້ນ, ສອງ ຄວາມງົດເວັ້ນໄດ້. ສອງຢ່າງນີ້ເອີ້ນວ່າສິນ. ຄວາມຕັ້ງໃຈຈະງົດເວັ້ນໜຶ່ງ ແລະ ຄວາມງົດເວັ້ນໄດ້ໜຶ່ງ. ສົມມຸດຕອນນີ້ນະ ພວກແມ່ອອກຕັ້ງໃຈວ່າ ນັບຕັ້ງແຕ່ຕອນນີ້ເປັນຕົ້ນໄປ ຂ້າພະເຈົ້າຈະບໍ່ຂ້າ, ຈະບໍ່ລັກ, ຈະບໍ່ປະພຶດຜິດໃນກາມ, ຈະບໍ່ເວົ້າຕົວະ, ຈະບໍ່ດື່ມນ້ຳເມົາ. ນີ້ຊື່ວ່າພວກແມ່ອອກສະມາທານສິນ. ໄອ້ສະມາທານສິນບໍ່ແມ່ນມະຍັງພັນເຕ ວິສຸງວິສຸງເດ້. ສະມາທານສິນຄືນຶກໃນໃຈນີ້ແຫຼະວ່າ ຂ້າພະເຈົ້າຈະບໍ່ຂ້າສັດ, ຂ້າພະເຈົ້າຈະບໍ່ລັກຊັບ, ຈະບໍ່ປະພຶດຜິດໃນກາມ, ຈະບໍ່ເວົ້າຕົວະ, ຈະບໍ່ດື່ມນ້ຳເມົາ. ຄວາມຕັ້ງໃຈນີ້ເອີ້ນວ່າສະມາທານ. ເນຍ ອັນນີ້ເອີ້ນວ່າສະມາທານ. ສະນັ້ນ ສິນກໍຄືເຈດຕະນາ, ຄືຄວາມຕັ້ງໃຈຈະງົດເວັ້ນ. ນັບຕັ້ງແຕ່ເຈົ້າຕັ້ງໃຈໄປ, ເຈົ້າຊື່ວ່າເປັນຜູ້ມີສິນແລ້ວ. ອີກຄົນໜຶ່ງບາດນີ້ ບໍ່ໄດ້ຕັ້ງໃຈໄວ້ເລີຍ, ຍຸງມາກັດປຶບ ບ້າ ໂອ້ຍ ຢ່າແຫຼະ. ເຂົາມີສິນຕອນເຂົາຢ່າແຫຼະນີ້ນະ, ເຂົາງົດເວັ້ນໄດ້ ເຫັນບໍ່? ມີຂອງຈະໃຫ້ເຂົາລັກ ປ້າ ສາຍຄໍຄຳເສັ້ນບັກໃຫຍ່ໆ, ຢ່າແຫຼະ ບໍ່ເຮັດດອກ. ນີ້ສິນເຂົາເກີດຂຶ້ນ. ມີສັດຈະໃຫ້ເຂົາຂ້າ ເຂົາບໍ່ຂ້າ, ມີຂອງຈະໃຫ້ເຂົາລັກຂະໂມຍ ເຂົາບໍ່ລັກ ໃນຂະນະນັ້ນໄດ້, ນັ້ນເອີ້ນວ່າ ສຳປັດຕະ ສຳປັດຕະວິລັດ ການງົດເວັ້ນໄດ້ໃນຂະນະທີ່ພົບພໍ້ນັ້ນ. ເຂົ້າໃຈບໍ່ນີ້? ຄົນໜຶ່ງສະມາທານ, ຄົນໜຶ່ງບໍ່ໄດ້ສະມາທານ. ຄົນທີ່ສະມາທານມີສິນນັບຕັ້ງແຕ່ຕົນເອງຕັ້ງໃຈວ່າຈະບໍ່ຂ້າເປັນຕົ້ນແລ້ວ, ແຕ່ຄົນທີ່ຍັງບໍ່ສະມາທານນີ້ນະ ຍັງບໍ່ທັນມີສິນເທື່ອ. ເຖິງເຂົາຈະຢູ່ຊື່ໆ ກໍບໍ່ຄືວ່າມີສິນ. ເຂົ້າໃຈບໍ່? ຊິຖາມສຸມິດຕາເດີ, ສຸມິດຕາດັງອ້າວເມື່ອກີ້ນີ້, ສຽງດັງອ້າວເລີຍ. ສົມມຸດມີໂຈນຜູ້ໜຶ່ງໄປລັກຂະໂມຍຂອງເຂົາມາ, ຖືກຈັບ, ໄປຂ້າຄົນມາພ້ອມ, ຖືກຈັບ, ຈັບແລ້ວເຂົາໄປຂັງຢູ່ຄຸກມືດ, ເຂົາກໍຢູ່ຊື່ໆ. ເຂົາມີສິນບໍ່? ແມ່ອອກຕຸ້ຍຕອບຊ່ອຍສຸມິດຕາແດ່. ເອົາ ເຂົາຢູ່ຊື່ໆແລ້ວເດ້, ເຂົາບໍ່ໄດ້ເຮັດຫຍັງເລີຍ, ອັນຖືກຈັບມາເປັນ 10 ປີແລ້ວ ຂັງມືດຢູ່ຫັ້ນນະ. ເຂົາມີສິນບໍ່? ເຂົາຢູ່ຊື່ໆ. ຮະ? ມີບໍ່ລະ? ອ້າວ ສະແດງວ່ານັກໂທດກໍມີສິນຕົວະນີ້. ຮະ? ຄັນເຂົາຕັ້ງໃຈວ່າຈະບໍ່ຂ້າ ເຂົາຈະມີສິນ, ແຕ່ຕອນນັ້ນເຂົາບໍ່ໄດ້ຕັ້ງໃຈເລີຍ, ມັນບໍ່ມີສັດໃຫ້ເຂົາຂ້າຊື່ໆ, ມັນບໍ່ມີຂອງໃຫ້ເຂົາລັກຊື່ໆ, ມັນບໍ່ມີລູກເມຍຄົນອື່ນໃຫ້ເຂົາປະພຶດຜິດໃນກາມຊື່ໆ, ບໍ່ມີຄົນໃຫ້ເຂົາຕົວະຊື່ໆ, ບໍ່ມີນ້ຳເມົາໃຫ້ເຂົາດື່ມຊື່ໆ. ເຫັນນ້ຳເມົາຕອນໃດເຂົາຊິດື່ມໂລດ. ເຂົາບໍ່ໄດ້ມີຄວາມຕັ້ງໃຈຈະເວັ້ນເລີຍ, ເຂົາຈະຊື່ວ່າມີສິນໄດ້ຈັ່ງໃດ? ແມ່ນບໍ່? ຄັນຊັ້ນອົງຄຸລິມານຕອນລາວບໍ່ທັນຂ້າ, ລາວໄປຢູ່ຊື່ໆ ນອນຢູ່ຊື່ໆ ລາວກໍມີສິນແລ້ວຕິບໍ ຕອນລາວບໍ່ຂ້າ? ຊື່ວ່າລາວມີສິນບໍ່ຕອນລາວບໍ່ຂ້າ? ລາວຢູ່ຊື່ໆ ກໍບໍ່ຊື່ວ່າມີສິນ. ຍ້ອນຫຍັງ? ບໍ່ມີຄວາມຕັ້ງໃຈທີ່ຈະງົດເວັ້ນ ແລະ ບໍ່ທັນມີສັດມາໃຫ້ລາວຂ້າແລ້ວລາວງົດ, ບໍ່ມີບຸກຄົນມາໃຫ້ລາວຕົວະແລ້ວລາວງົດ, ລາວບໍ່ທັນມີແບບນັ້ນ, ລາວກໍເລີຍບໍ່ຊື່ວ່າມີສິນເນາະ. ຖາມສຸມິດຕາກ່ອນວ່າ ສິນເປັນບຸນຫຼືເປັນບາບ? ຮະ? ສິນເປັນບຸນ. ສົມມຸດວ່າສຸມິດຕາຕັ້ງໃຈໄວ້ແລ້ວວ່າ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ຂ້າພະເຈົ້າຈະເວັ້ນຂາດຈາກເວນຫ້າປະການ ມີການຂ້າສັດເປັນຕົ້ນ. ແຕ່ວ່າໂກດ ໂກດໝູ່ຢູ່ ເປັນບຸນຫຼືເປັນບາບ? ໂກດນີ້ເປັນບຸນຫຼືເປັນບາບ? ບາບ. ມີສິນບໍ່ບາບ ມັນເກີດຂຶ້ນໃນໃຈ? ອ້າວ ກໍຢູ່ຊື່ໆຢູ່ເດ້ ບໍ່ໄດ້ໄປຂ້າໃຜນະ. ຍັງຊື່ວ່າບໍ່ໄດ້ລ່ວງລະເມີດສິນ, ຍັງຊື່ວ່າມີສິນຢູ່ເດ້. ແຕ່ວ່າສະພາບສິນບໍ່ມີ. ເຂົ້າໃຈບໍ່? ເອົ້າ ບໍ່ໄດ້ຂ້ານະ ຂ້ອຍຊິຜິດສິນຈັ່ງໃດກໍດຽວນີ້? ບໍ່ໄດ້ລັກຂະໂມຍໃຜ, ບໍ່ໄດ້ປະພຶດຜິດໃນກາມ, ບໍ່ໄດ້ເວົ້າຕົວະ, ບໍ່ໄດ້ດື່ມນ້ຳເມົາ, ຂ້ອຍຊິຜິດສິນຢູ່ໃສ? ແຕ່ຂ້ອຍໂກດ ມັນບໍ່ມີສິນ, ບໍ່ມີສະພາບສິນ, ແຕ່ບໍ່ໄດ້ຊື່ວ່າຜິດສິນ. ແຕ່ສະພາບສິນບໍ່ເກີດຂຶ້ນ. ສິນບໍ່ມີກັບສິນບໍ່ຂາດ ຄົນລະຢ່າງກັນນະ. ຂໍອະໄພ, ສິນຂາດກັບສິນບໍ່ມີຄົນລະຢ່າງກັນ. ສິນຂາດຄືຕ້ອງມີການຂ້າ, ມີການລັກຂະໂມຍ, ມີການປະພຶດຜິດໃນກາມ, ມີການຕົວະ, ມີການດື່ມນ້ຳເມົາ. ແຕ່ວ່າເຈົ້າບໍ່ທັນໄດ້ເຮັດເລີຍຫ້າຢ່າງນີ້ນະ, ແຕ່ເຈົ້າໂກດໝູ່ຢູ່ນີ້ນະ, ຈະບອກວ່າມີສະພາບສິນໄດ້ຈັ່ງໃດ ແມ່ນບໍ່? ເມື່ອສິນມັນເປັນບຸນ ເປັນກຸສົນ, ແຕ່ໃຈເຈົ້າໂກດມັນເປັນບາບ ແມ່ນບໍ່? ເມື່ອເປັນບາບກໍບໍ່ຊື່ວ່າມີສິນຕອນນັ້ນ, ແຕ່ສິນບໍ່ທັນຂາດ. ຂໍ້ທີ່ງົດເວັ້ນຂ້ອຍຍັງບໍ່ທັນຂາດ, ໄປນະລົກໄດ້ບໍ່? ມີສິນແລ້ວໄປນະລົກໄດ້ບໍ່? ບໍ່ຮູ້ຄືກັນເດ້ນີ້. ອ້າວ ໂກດ, ພະພຸດທະເຈົ້າເວົ້າໄວ້ຈັ່ງຊີ້ເດ້, ມານົບເອີຍ, ບຸກຄົນບາງຄົນໃນໂລກນີ້ ເປັນຜູ້ມັກໂກດ, ມັກພະຍາບາດ, ມັກຮ້າຍ, ຖືກຄົນອື່ນວ່າກ່າວຕັກເຕືອນແມ້ເລັກນ້ອຍກໍໂກດເຄືອງພະຍາບາດມາດຮ້າຍ. ຜູ້ໂກດສະແດງອາການແຄ້ນເຄືອງໃຫ້ປາກົດ. ເຂົາສະມາທານຍຶດຖືກຳນັ້ນຢ່າງໜຽວແໜ້ນ, ຫຼັງຈາກແຕກກາຍທຳລາຍໄປ, ຍ່ອມເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ແຕ່ເມື່ອເຂົາກັບມາເປັນເຊັ່ນນີ້ອີກ, ເຂົາຈະເປັນຄົນທີ່ມີຜິວພັນເສົ້າໝອງບໍ່ຜ່ອງໃສ. ໂກດກໍຕົກນະລົກໄດ້, ເຖິງເຈົ້າມີສິນເຈົ້າກໍຕົກນະລົກ. ມີສິນກໍຕົກນະລົກ. ຄັນຊັ້ນຢ່າຄິດວ່າພົ້ນໃດ. ອ້າວ ພະພຸດທະເຈົ້າບອກວ່າມີສິນແລ້ວເຂົ້າເຖິງສຸຄະຕິໂລກສະຫວັນ. ອາຈານ, ອານິສົງຂອງສິນຫ້າປະການນະ ໄດ້ປະສົບກອງໂພຄະໃຫຍ່ບໍ? ມີຊື່ສຽງກິດຕິສັບບໍ? ສຸດທ້າຍກໍເຂົ້າເຖິງສຸຄະຕິໂລກສະຫວັນ. ພະພຸດທະເຈົ້າເວົ້າໄວ້ແລ້ວ, ອາຈານເວົ້າຜິດບໍ່ເນ່ຍ? ບໍ່ຜິດ, ພະພຸດທະເຈົ້າເວົ້າຖືກແລ້ວແຫຼະ. ຄັນມີສິນແລະໃຈດີ ມັນກໍໄປສະຫວັນຕົວະບໍ? ມີສິນແລະໃຈດີແມ່ນບໍ່? ອັນນີ້ມີສິນຢູ່ ໃຈເຈົ້າບໍ່ດີ ກໍຕົກນະລົກເນາະ. ມີສິນຄືຫຍັງ? ສິນບໍ່ຂາດ, ແຕ່ວ່າຕອນໃຈບໍ່ດີຫັ້ນນະ ມັນບໍ່ມີສະພາບສິນ. ຄັນທ່ານຕ້ອງສຶກສາໃຫ້ດີເດ້ເລື່ອງເນີ້ຍ. ຄັນບໍ່ສຶກສາດີໆນີ້ ໂອ້ ເຂົ້າໃຈສິນຜິດໄດ້ເດ້. ເຄີຍມີພະອົງໜຶ່ງ ເພິ່ນໄປເທດ ເພິ່ນກໍເລີຍບອກວ່າ ຖືສິນຫຼາຍນະ ເພິ່ນວ່າ ເຄັ່ງສິນຫຼາຍນະ ເປັນສີລະພັດຕະປະລາມາດເດ້ ເພິ່ນວ່າ. ເອົາອີກແລ້ວ ອົງນີ້ກໍໄດ້ ເອົາສັບໄປອະທິບາຍ ເພາະວ່າສັບບອກວ່າ ສີລະພັດຕະປະລາມາສະ ແປວ່າການລູບຄຳສິນພົດ ເຂົາແປນະ. ສີລະ ແປວ່າສິນ ແປວ່າປົກກະຕິ. ພັດຕະ ຕົວນັ້ນມາຈາກຄຳວ່າວັດຕະ ແປວ່າຂໍ້ວັດ ຄືຄວາມປະພຶດ ຄວາມປະພຶດໂດຍປົກກະຕິ ເອີ້ນວ່າສີລະພັດຕະ. ປະລາມາສະ ແປວ່າລູບຄຳ ໄປຍຶດຖື. ຄັນຖືສິນລະ ເປັນສີລະພັດຕະປະລາມາດໄດ້ ເພິ່ນວ່າ ໂອ້ຍ ທຳມະຊາດທີ່ເດເນາະ. ສິນກະສິນ ສີລະພັດຕະປະລາມາດກະສີລະພັດຕະປະລາມາດ. ຂໍ້ວັດໃດ ຂໍ້ປະພຶດໃດທີ່ບໍ່ແມ່ນທາງສູ່ພະນິບພານເລີຍ, ໂຕເອງເຂົ້າໃຈວ່ານີ້ເປັນທາງໄປສູ່ພະນິບພານ, ຈັ່ງຄ່ອຍເອີ້ນວ່າສີລະພັດຕະປະລາມາດໄດ້. ຢ່າງເຊັ່ນ ໃນກຸກກຸລະວັດເປັນຕົ້ນແມ່ນບໍ່? ມີອຸບາສົກສອງຄົນ ໄປປະພຶດເໝືອນໝາ. ໝາມັນເຮັດຈັ່ງໃດ? ໝາ ເວລາມັນຍ່ຽວເຮັດຈັ່ງໃດ? ຍົກຂາຂຶ້ນຂ້າງໜຶ່ງແລ້ວຍ່ຽວ. ນີ້ເປັນປົກກະຕິຂອງໝາບໍ່? ນັ້ນແຫຼະເອີ້ນວ່າສິນຂອງໝາ. ໝາເວລາມັນຈະນອນໃສ່ເຮັດໃດກ່ອນ? ໄປຮອດໃສເອົາຕີນເຂ່ຍອອກກ່ອນ. ປົກກະຕິຂອງໝາ ຂໍ້ວັດຂອງໝາເຮັດແບບນີ້. ເວລາກິນນ້ຳເຮັດຈັ່ງໃດ? ເອົາລີ້ນກວດນ້ຳເຂົ້າມາ. ອັນນີ້ປົກກະຕິນີ້ ສິນຂອງມັນແຫຼະນີ້. ສິນໂຕນີ້ບໍ່ແມ່ນຄວາມດີໃດ, ໝາຍເຖິງຄວາມເຫັນຜິດ, ມິດສາທິດຖິ. ມິດສາທິດຖິບໍ່ແມ່ນສິນ ແມ່ນບໍ່? ສິນບໍ່ແມ່ນມິດສາທິດຖິ, ເພາະມິດສາທິດຖິເປັນບາບ, ສິນເປັນບຸນ. ຢ່າເອົາມາສັບສົນກັນເດ້. ນີ້ຈະເອີ້ນວ່າສີລະພັດຕະປະລາມາດ. ເຫັນບໍ່ ຄົນອິນເດຍ ເຂົາໄປນອນເທິງກອງໄຟແມ່ນບໍ່? ຫຼືວ່າເອົາໜາມເລັບແມວ ໜາມອີ່ຫຍັງມາ ແລ້ວກໍໄປນອນເທິງກອງໜາມນັ້ນແມ່ນບໍ່? ຄິດວ່າການເຮັດແບບນີ້ຈະເຜົາຜານກິເລດ, ຈະທໍລະມານກິເລດ, ເຮັດໃຫ້ເຖິງພະນິບພານໄດ້. ແຕ່ເປັນເຫດເຖິງພະນິບພານບໍ່? ບໍ່ເຖິງ. ເມື່ອບໍ່ແມ່ນເຫດເຖິງ, ເຈົ້າເຂົ້າໃຈວ່າເຖິງ, ເຈົ້າເຫັນວ່າມັນເຖິງນິບພານ, ນັ້ນແຫຼະເອີ້ນວ່າສີລະພັດຕະປະລາມາດ. ບໍ່ແມ່ນວ່າພະພຸດທະເຈົ້າບັນຍັດໃຫ້ຖືສິນ, ໄປຖືສິນແລ້ວເປັນສີລະພັດຕະປະລາມາດ, ສົມພໍແລ້ວແມ່ອອກຊຸດບໍ່ຢາກໄປຮັກສາອຸໂບສົດ, ຢ້ານເປັນສີລະພັດຕະປະລາມາດ. ບໍ່ແມ່ນເດີ, ບໍ່ແມ່ນດອກ. ເຂົ້າໃຈເນາະ? ອັນນີ້ຄຳວ່າສິນເນາະ, ສິນຕ້ອງເປັນບຸນ. ທີນີ້ຊຳລະສິນຄືຫຍັງ? ຄຳວ່າຊຳລະສິນເປັນໂວຫານ, ເປັນໂວຫານ ຕ້ອງແປວ່າຄວນເອົາສິນມາຊຳລະໃຈ. ຕ້ອງແປວ່າແບບນີ້ຈັ່ງຖືກ. ແຕ່ເຮົາເວົ້າໂວຫານຫັ້ນນະ ເໝືອນກັບພວກເຮົາເອີ້ນໝູ່ກິນເຂົ້າ, ແມ່ອອກຊຸດນັ່ງກິນເຝີຢູ່, ມາເດີກິນເຂົ້ານຳກັນ. ຄວາມຈິງແມ່ນເຂົ້າຫຼືເຝີ? ແຕ່ໂວຫານໃຊ້ໄດ້ບໍ່? ໂວຫານໃຊ້ໄດ້. ອັນນີ້ຄືກັນ, ຊຳລະສິນເຂົາແປນະ, ແຕ່ຄວນແປຄັກໆວ່າ ຄວນເອົາສິນມາຊຳລະໃຈໃຫ້ສະອາດ, ໃຫ້ຄວາມຄິດທີ່ຈະຂ້າ, ຄວາມຄິດຈະລັກຂະໂມຍບໍ່ໃຫ້ມັນເກີດຂຶ້ນ. ນີ້ເລີຍເອີ້ນວ່າຊຳລະສິນເນາະ. ໃຫ້ເຮົາເຫັນເໝືອນກັບວ່າ ສົມມຸດເຮົາມີຜ້າຜືນໜຶ່ງ, ເຮົາເອົາມັນໄປລ້າງ, ກໍເໝືອນວ່າ ສິນເຮົາມັນດ່າງມັນພ້ອຍ ໄປລ້າງມັນຊະແມ. ໃຫ້ເຮົາເຫັນແບບນັ້ນຊື່ໆ, ແຕ່ຄວາມຈິງຄືເອົາໂຕສິນນີ້ແຫຼະໄປຊຳລະລ້າງໃຈນະ. ທີນີ້ຄຳວ່າສິນຂາດທະລຸດ່າງພ້ອຍເດ້ ເປັນແນວໃດ? ຄັນອະທິບາຍສັບມັນກະທະລຸແບບນີ້ໄດ້ ຂາດແບບນີ້ໄດ້ ດ່າງແບບນີ້ໄດ້ ພ້ອຍເປັນແບບນີ້ໄດ້ ແຕ່ໂດຍໃຈຄວາມແລ້ວເປັນຄຳໃຊ້ແທນກັນ ເອີ້ນວ່າໄວພົດ. ເອົ້າ ສົມມຸດວ່າມີຄົນເອີ້ນສຸມິດຕາ ບາງຄົນເອີ້ນລູຟີ ຄົນລະຄົນບໍ? ຄົນດຽວກັນ ຄືກັນ. ຕອນຂ້ອຍເອີ້ນສິນຂາດກໍໄດ້ ຂ້ອຍເອີ້ນສິນທະລຸກໍໄດ້ ຂ້ອຍເອີ້ນສິນດ່າງກໍໄດ້ ເອີ້ນສິນພ້ອຍກໍໄດ້. ພະພຸດທະເຈົ້າມີຈັກຊື່? ພະພຸດທະເຈົ້າຫຼາຍເຫຼືອເກີນ ສຳມາສຳພຸດທະ ພຸດທະ ໂລກະນາດ ທົດສະພົນ ສາສະດາ ສຸຄະຕະ ນາຍະກະ ມະເຫສີ ມຸນິນທະ. ໂອ້ຍ ຫຼາຍແທ້ໆ ຊື່ພະພຸດທະເຈົ້າເນ່ຍ ແຕ່ຄົນລະຄົນບໍ? ຊື່ລະຄົນບໍ? ຜູ້ດຽວນັ້ນແຫຼະ. ອັນນີ້ຄືກັນ ບາງເທື່ອເພິ່ນກໍໃສ່ທັງໝົດ ເພື່ອຢາກໃຫ້ຄົນບາງຄົນທີ່ມີອັດທະຍາໄສນ້ອມໄປໃນຄຳວ່າຂາດເຂົ້າໃຈ. ບາງຄົນເອີຍ ຄຳວ່າຂາດນະບໍ່ຄັກປານໃດ ໄດ້ຍິນຄຳວ່າທະລຸ ໂອ້ ເຂົ້າໃຈໄດ້. ບາງຄົນວ່າດ່າງ ບາງຄົນວ່າພ້ອຍຊີ້ນະ ກໍພໍເຂົ້າໃຈໄດ້ຊື່ໆ. ເອີ້ນວ່າໂວຫານທີ່ໃຊ້ແທນກັນ ເປັນໄວພົດຂອງກັນແລະກັນ. ເຫັນບໍ່ ເວລາເຂົາເອີ້ນນະ ພະສາສະດາສຳມາສຳພຸດທະເຈົ້າ. ຖາມວ່າພະສາສະດາກັບພະສຳມາສຳພຸດທະເຈົ້າຫັ້ນນະ ຄົນລະຄົນບໍ່? ກໍບໍ່ແມ່ນ ແຕ່ເອີ້ນແບບນັ້ນນະ ເປັນໂວຫານທີ່ເວົ້າຫັ້ນນະ. ພໍເຂົ້າໃຈເນາະ? ມີຄຳຖາມອື່ນອີກບໍ່? ອາຈານ ຂໍຖາມຕໍ່ໄດ້ໄໝ? ວ່າ ຄັນລັງເລສົງໄສໃນສິນເດ້ບາດນີ້ ວ່າຕົວເອງເຮັດຜິດບໍ່ ຫຼືວ່າຈັ່ງໃດນະຄະອາຈານ? ອັນນັ້ນເອີ້ນວ່າວິປະຕິສານ. ລັງເລສົງໄສ ມັນເປັນວິຈິກິດສານຳກໍໄດ້. ແຕ່ເບິ່ງວ່າຖານະຂອງມັນ ມັນລັງເລສົງໄສແບບໃດ? ເພາະວ່າວິຈິກິດສານີ້ນະ ແປວ່າລັງເລສົງໄສ. ສົງໄສໃນຫຍັງລະ? ສົງໄສໃນຄຸນຂອງພະພຸດທະເຈົ້າ, ໃນຄຸນຂອງທຳ, ຄຸນຂອງພະສົງ ຈັ່ງຊີ້ເປັນຕົ້ນຫັ້ນນະເນາະ. ແຕ່ວ່າອັນນີ້ເນຍ ຂ້ອຍເຮັດຜິດແລ້ວບໍ່ມື້ກີ້ນີ້ນະ ຫຼືວ່າບໍ່ທັນຜິດ? ອັນນີ້ເອີ້ນວ່າວິປະຕິສານ ຄວາມເດືອດເນື້ອຮ້ອນໃຈ ເພາະບໍ່ສາມາດທີ່ຈະທະລຸປຸໂປ່ງໄດ້ໃນສິ່ງນັ້ນ. ເຂົ້າໃຈບໍ່? ມີອີກບໍ່? ຂໍຄຳຖາມສຸດທ້າຍຊະອາຈານ. ເອົາ ສົມມຸດວ່າແມ່ຄ້າຊາວຂາຍເນາະ ເຂົາເຈົ້າຂາຍເຄື່ອງໂດຍໃນຕົວເພິ່ນເອງ ແບບ ຊິວ່າຈັ່ງໃດວະ ມີກຳໄລແຕ່ບໍ່ຫຼາຍນະອາຈານ ແບບໜ້ອຍໜຶ່ງຈັ່ງຊີ້ນະ ແບບວ່າ ແບບຄົນບໍ່ຊື້ຕົວະຫັ້ນນະອາຈານ ກຶ່ງໆຕົວະຫັ້ນນະ ຈັ່ງໃດນະອາຈານ ບາບບໍ່? ຄັນບໍ່ຈິງກໍຕົວະ ຄັນຕົວະກໍແມ່ນບໍ່ຈິງ. ເຄີຍມີແມ່ອອກເພິ່ນໄປສົນທະນານຳ ແລ້ວມັນກໍເລີຍຖາມວ່າ ສິນນີ້ນະ ແມ່ອອກຮັກສາຂໍ້ໃດຍາກ? ລາວກໍເລີຍບອກ ໂອ້ຍ ຂ້ານ້ອຍເປັນແມ່ຄ້າ ຂໍ້ຕົວະນີ້ຍາກໆ ວ່າຊັ້ນ. ເປັນຫຍັງຕ້ອງຕົວະ? ກໍຕົວະຕົວະ ຄັນຢາກໄດ້ກຳໄລຫຼາຍກໍຕົວະ. ມັນແມ່ນແທ້ໆເດ້ແມ່ຄ້ານີ້ເນາະ. ອາດຕະມາກໍເລີຍບອກແບບນີ້ ເອົາຊີ້ເດີແມ່ອອກ ແມ່ອອກບໍ່ຕ້ອງໄປບອກລາຄາ ເອົາແບບນີ້ ແມ່ອອກຊິຂາຍເທົ່າໃດ ແມ່ອອກກໍບອກວ່າຊິຂາຍເທົ່ານີ້ ບໍ່ຕ້ອງບອກວ່າຂ້ອຍຊື້ມາເທົ່ານັ້ນແລ້ວໄດ້ກຳໄລເທົ່ານີ້ ບໍ່ຕ້ອງເວົ້າ. ມີແຕ່ບອກວ່າ ຂ້ອຍຊິຂາຍເທົ່ານີ້ ລາຄາຂ້ອຍຂາຍເທົ່ານີ້ ເຈົ້າຢາກໄດ້ເຈົ້າກໍເອົາ ຄັນເຈົ້າຊື້ບໍ່ໄດ້ເຈົ້າລອງຕໍ່ເບິ່ງ ຂ້ອຍຫຼຸດໄດ້ຂ້ອຍກໍຊິຫຼຸດ ຫຼຸດບໍ່ໄດ້ແລ້ວກໍບໍ່ຫຼຸດ. ເວົ້າສ່ຳນີ້ກໍແລ້ວ ກໍບໍ່ໄດ້ເປັນການຕົວະແລ້ວທີນີ້. ອັນແຮ່ງຢາກຕົວະໝູ່ນີ້ ຊື້ມາ 5,000 ກີບ ຢາກບອກວ່າ 10,000 ເພື່ອຢາກຂາຍ 15,000 ນີ້ນະ ອັນນີ້ນະ ອັນນີ້ມັນຕົວະ ຕົວະຕົງໆເລີຍ. ມີແມ່ອອກໜຶ່ງເພິ່ນກໍເລີຍເອົາໄປເຮັດຕາມ ເຮັດໄດ້ແລ້ວເພິ່ນວ່າ ເວົ້າຕາມອາຈານເວົ້າເປະເລີຍເພິ່ນວ່າ. ໄປຊື້ໄມ້ດຳມາ ບໍ່ບອກລາຄາ ແຕ່ຂ້ອຍບອກແຕ່ລາຄາຂາຍ ຊື້ໄດ້ກໍຊື້ ຄັນຊື້ບໍ່ໄດ້ກໍລອງຕໍ່ເບິ່ງ ຄັນຂ້ອຍພໍຫຼຸດໄດ້ຂ້ອຍກໍຫຼຸດ. ລາວກໍເຮັດແບບນີ້ເອົາ ລາວກໍບໍ່ໄດ້ຕົວະແລ້ວເນາະ ແມ່ອອກແຕ້ມ. ຈະຂໍຄຳຖາມສຸດທ້າຍອີ່ຫຼີ ສົມມຸດວ່າຂ້ານ້ອຍຂາຍເຮືອນເນາະ ລ້ວເຈົ້າຂອງເຮືອນພັດຕິດກັບດິນທີ່ຂາຍ ແລ້ວອັນນັ້ນເຂົາເຈົ້າປາກົດວ່າກຳແພງມັນຕິດກັນ ແລ້ວກໍຖາມເຂົາໄດ້ວ່າ ອັນນີ້ແມ່ນເຈົ້າຂອງບໍ່? ເຂົາກຳລັງຊິຕົວະນະ ແລ້ວ ບໍ່ ແຕ່ກຳລັງຊິເປັນ ອັນນັ້ນ ກຳລັງຊິມີເຈົ້າຂອງໃໝ່ມາເອົາ. ແບບມັນຄິດໄດ້ກະທັນຫັນວ່າ ອຸ້ຍ ກຳລັງຕົວະຢູ່ເດ້ນີ້ ອັນກຳລັງຊິບໍ່ແມ່ນເຈົ້າຂອງແລ້ວ ເຂົາວ່າ ເພາະວ່າເຈົ້າຊິມາຊື້ລະ. ເຮົາໄປເບິ່ງເຈດຕະນາການຕົວະ ໜຶ່ງ ມັນເປັນເລື່ອງບໍ່ຈິງ ສອງ ມີຈິດຄິດຈະເວົ້າເລື່ອງບໍ່ຈິງ ສາມ ມີຄວາມພະຍາຍາມເວົ້າ ສີ່ ເຂົາເຂົ້າໃຈ ແລະ ເສຍປະໂຫຍດ. ໃຫ້ເຂົາເຂົ້າໃຈກໍຄືເປັນການຜິດສິນເນາະ. ຂໍແຄ່ວ່າມັນເປັນເລື່ອງບໍ່ຈິງກໍແລ້ວກັນ. ມັນເປັນແບບນີ້ ເຈົ້າຢາກໃຫ້ເຂົ້າໃຈເປັນບໍ່ແມ່ນແບບນີ້ເນາະ. ມັນເປັນເລື່ອງຈິງ ເຈົ້າຢາກໃຫ້ເຂົາເຂົ້າໃຈວ່າເປັນເລື່ອງບໍ່ຈິງ. ມັນເປັນເລື່ອງບໍ່ຈິງ ເຈົ້າຢາກໃຫ້ເຂົາເຂົ້າໃຈວ່າເປັນເລື່ອງຈິງ. ເນີ້ຍ ຕົວະກັນດຸບໍ່? ໜ້າຈະດຸຢູ່ເດ້ນີ້ ເບິ່ງແຕ່ລະຄົນ ໂດຍສະເພາະຕົວະຫຼານເນາະ. ນອນເດ້ ຜີໂພງເຈາະຕາເດ້ ເພິ່ນວ່າ. ມັນກໍບໍ່ກ້າມືນຕາເດ້ເດັກນ້ອຍເນາະ. ຕົວະມັນນະ ເປັນບາບຢູ່ວ່າ ໂອ້ຍ ກໍບາບແຫຼະ ເວົ້າບໍ່ຈິງອະ. ແຕ່ວ່າຫຼານນ້ອຍມັນບໍ່ເສຍປະໂຫຍດຫຼາຍ ມັນກະບໍ່ມີໂທດຫຼາຍ. ຄັນເຂົາເສຍປະໂຫຍດຫຼາຍກໍໂທດຫຼາຍຂຶ້ນ. ເຄີຍມີພະອົງໜຶ່ງ ພະອົງນີ້ນີ້ເພິ່ນເປັນພະກຳມະຖານນະ ເພິ່ນກໍໄປຢູ່ປ່າເນາະ ເພິ່ນກໍໄປນັ່ງສະມາທິ ແລ້ວກໍຢືນເດີນຍ່າງແບບນີ້ ເຮັດແບບນີ້ຢູ່. ປາກົດວ່າມື້ໜຶ່ງມີໂຈນໄປລັກຂະໂມຍເຄື່ອງມາ ຕຳຫຼວດກໍເລີຍໄລ່ຈັບ. ພໍຕຳຫຼວດໄລ່ຈັບແລ້ວກໍແລ່ນໜີໂຈນນະ ຕຳຫຼວດກໍໄລ່ໄປ. ພະເພິ່ນກໍຢືນຢູ່ເດ້. ໂຈນມາຮອດປຶບ ອາຈານ ຄັນຕຳຫຼວດມາຖາມ ຈະບອກວ່າຂ້ອຍເຫັນຂ້ານ້ອຍເດີ ເພິ່ນວ່າ. ໂຈນບອກອະເນາະ. ໄດ້ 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 ໄດ້ຮັບຄຳຂະໜາດວ່າໄດ້ວ່າຊິບໍ່ບອກ. ຕຳຫຼວດແລ່ນນຳມາ ອາຈານເຫັນໂຈນບໍ່? ເພິ່ນກໍຍ່າງໄປສອງສາມກ້າວ ຍ່າງໄປຢືນຢູ່ຫັ້ນ. ຕອນຂ້ອຍຢືນຢູ່ຫັ້ນ ຂ້ອຍບໍ່ເຫັນໃດ ເພິ່ນວ່າ. ບໍ່ແມ່ນ ຕອນຂ້ອຍຢືນຢູ່ນີ້ ຂ້ອຍບໍ່ເຫັນໃດ ເພິ່ນວ່າ. ຕອນເຫັນນັ້ນຢືນຢູ່ພຸ້ນ. ຊິນຳແນວແລະແມວກັນໄຊ ຍິ້ມແບບນີ້. ລາວບອກວ່າຕອນລາວຢືນຢູ່ນີ້ລາວບໍ່ເຫັນ ເພາະວ່າຕອນຂ້ອຍເຫັນນະ ຂ້ອຍຢືນຢູ່ພຸ້ນ. ອັນນີ້ລາວໃສ່ໃຈແບບນີ້ແທ້ໃດ ບໍ່ໄດ້ຈະຄິດປະການອື່ນ. ຄັນຂ້ອຍບອກວ່າຂ້ອຍເຫັນນີ້ນະ ຕາຍໂຈນນະ ເຂົາຊິຂ້າຕາຍ ຕຳຫຼວດຊິໄປຂ້າຖິ້ມ. ຄັນວ່າຂ້ອຍບອກວ່າບໍ່ເຫັນ ຂ້ອຍກໍຊິເປັນການຕົວະ. ຂ້ອຍກໍເລີຍຍ້າຍບ່ອນ ຍ້າຍບ່ອນໄປຢືນຢູ່ພຸ້ນ. ຕອນຂ້ອຍຢືນຢູ່ນີ້ ຂ້ອຍບໍ່ເຫັນ ລາວວ່າ. ແມ່ນຄວາມລາວບໍ່? ແມ່ນຄວາມລາວບໍ່? ລາວກໍເວົ້າແທ້ເນາະ ເພາະຕອນເຫັນຢູ່ພຸ້ນນະ. ແຕ່ວ່າຢ່າເຮັດດຸຫຼາຍເດີພວກເຮົາເດີ ເຂົາຊິບໍ່ເຊື່ອຖ້ອຍຟັງຄຳເຮົາເດ້ເນາະ. ເຫັນຢູ່ກໍເລີຍວ່າບໍ່ເຫັນ ເຂົາຊິວ່າຊີ້ເນາະ. ຄັນນັ້ນກໍໜ້າຈະເປັນນຳແນວ. ກະຄລິບນີ້ກໍຖືວ່າເປັນປະໂຫຍດຫຼາຍແລ້ວ ຂ້ານ້ອຍກໍຊິໄດ້ຂໍເອົາໄປເບິ່ງຄືນ ແລ້ວກໍຂໍອະນຸໂມທະນາບຸນນຳຍາດຕິທຳທ່າບົກເດີ ຂ້ານ້ອຍ ສາທຸ. ມີຜູ້ອື່ນບໍ່? ມີຄຳຖາມອື່ນບໍ່? ແມ່ອອກທ່າບົກ ບໍ່ມີອື່ນເດີບໍ່? ຖອກໃຈວະ. ໂອ້ຍ ເວົ້າເລື່ອງໂຈນຢູ່ ຕຳຫຼວດມາແລ້ວ. ສືບຕໍ່ ກໍລະນີອັນຄຳເວົ້າແບບເວົ້າປະລຳປະລາຊີ້ນະ ເວົ້າແບບຕະຫຼົກ ເວົ້າມ່ວນຊວນຫົວຈັ່ງຊີ້ ເປັນການສົມຄວນບໍ່ອາຈານ? ຄຳເວົ້າຕະຫຼົກຊວນຫົວເນາະ ທີ່ບໍ່ປະກອບດ້ວຍອັດ ປະກອບດ້ວຍທຳເລີຍ ເຫັນບໍ່? ນີ້ເອີ້ນວ່າສຳພັບປະລາປະ ໄຮ້ສາລະ. ຄັນຊັ້ນເວລາເວົ້າອີ່ຫຍັງກໍຕາມ ຕ້ອງລົງໃຫ້ມີສາລະໃຫ້ໄດ້ເດ້. ຄັນບໍ່ມີສາລະ ຕອນນັ້ນກໍເສຍເປົ່າເລີຍເດ້. ພະພຸດທະເຈົ້າເວົ້າໄວ້ແບບນີ້ໃນສັບພະລະຫຸສະສູດ ພະອົງບອກວ່າ ພິກຂຸທັງຫຼາຍ ສຳພັບປະລາປະ ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດຂອງສຳພັບປະລາປະ ຍ່ອມເຮັດບຸກຄົນນັ້ນຜູ້ເກີດເປັນມະນຸດແລ້ວ ໃຫ້ມີຄຳເວົ້າບໍ່ໜ້າເຊື່ອຖື. ຕົກນະລົກໄດ້ເດ້. ຄັນຊັ້ນກະພວກຄະນະໝໍລຳ ຄະນະຕະຫຼົກອີ່ຫຍັງພວກນີ້ ອັນຕະລາຍຢູ່ເດ້. ດຽວຈະໄປເວົ້າໃຫ້ເຂົາໄດ້ບໍ່ໄດ້ກິນເຂົ້າເດ້ເນາະ. ມື້ນັ້ນຕອບຄຳຖາມ ເຂົາຖາມມາ ອັນພວກຄະນະ ພວກນັກຮ້ອງ ພວກໝໍລຳ ພວກດີດກີຕົງກີຕານີ້ເດ້ອາຈານ ມັນຊິບໍ່ມີໂທດຫວາ? ກໍເລີຍເອົາເລື່ອງພໍ່ຕູ້ຕານມາເວົ້າໃຫ້ເຂົາເຈົ້າຟັງ ພໍ່ຕູ້ລູກຕານ ກໍມີໂທດຫັ້ນແຫຼະ ຢາກໃຫ້ເຂົາມົວເມົາໃນມ່ວນຫັ້ນນະ. ມີຢູ່ບໍ່ນັກຮ້ອງຢູ່ແຖວນີ້? ຂໍອະໄພເດີ ຄັນມີກໍໄດ້ ໝໍລຳຂັບງຶ່ມອີ່ຫຍັງກໍຢ່າ. ຄັນຊັ້ນນະ ເລື່ອງມັນເພີ້ເຈີ້ເຫຼວໄຫຼໄຮ້ສາລະນີ້ນະ ເວົ້າໄປ ເອົາແລ້ວ ເຈົ້າອາດຈະມ່ວນປາກເຈົ້າເດ້ ຕອນເຈົ້າເວົ້າ ແຕ່ຜົນຂອງມັນກໍຄືນະລົກ. ໂດຍສະເພາະຕອນຊຶມໜັກໆເນາະ ແມ່ອອກສຸດເນາະ ເວົ້າຈັ່ງໃດກໍໄດ້ຢາກໃຫ້ໝູ່ມ່ວນນະ. ເວົ້າຮາເວົ້າຫົງອີ່ຫຍັງກໍເລີ່ມມາເດ້ເນາະ ຄຳຫຍາບໆກໍມາ ມີແຕ່ແນວມ່ວນທັງນັ້ນແຫຼະ. ບາງເທື່ອໝົດຄືນ ແມ່ນອີ່ຫຍັງເວົ້າໄດ້ໝົດຄືນ ແມ່ນຫຍັງກະເດຍກະດໍປານນັ້ນ. ອັນບອກໃຫ້ຖາມທຳມະ ບໍ່ກ້າຖາມເດ ດຽວນີ້ເວົ້າບໍ່ໄດ້ເດ ບັດໄປເວົ້າແນວນັ້ນ ເວົ້າໝົດຄືນໄດ້. ນີ້ ຕົກນະລົກແລ້ວບໍ່ພໍ ພະພຸດທະເຈົ້າບອກວ່າ ໂທດຂອງມັນຫຼັງຈາກມາເປັນມະນຸດຊາດໃດໆກໍຕາມ ເຈົ້າເວົ້າຄວາມຈິງປານໃດ ເຂົາກໍຈະບໍ່ເຊື່ອຖືເຈົ້າ. ເຈົ້າອ້າງຫຼັກອ້າງຖານມາເວົ້າປານໃດ ເຂົາກໍບໍ່ເຊື່ອຖືເຈົ້າ. ຄັນຊັ້ນຄຳເວົ້າເຮົາບໍ່ໜ້າເຊື່ອຖື ເປັນເລື່ອງທຳມະດາ. ເພາະເຫດໃດ? ເພາະເຮົາເວົ້າແຕ່ເລື່ອງທີ່ໄຮ້ສາລະມາຕະຫຼອດການອັນຍາວນານ. ຄັນຊັ້ນເດີ ກ່ອນຊິເວົ້າເລື່ອງໄຮ້ສາລະ ມາຄິດກ່ອນ ເຈົ້າຢາກໃຫ້ຄົນບໍ່ເຊື່ອຖືເຈົ້າບໍ່? ສົມມຸດແມ່ອອກນີ້ໄປເຫັນໜ້າໝ່ຳຈົກມົກປຶບ ໄປລົມກັບລາວ ເຊື່ອໄດ້ຈັກເປີເຊັນວ່າລາວຊິເວົ້າຄວາມຈິງກັບເຮົາ? ວ່າຊິເລື່ອງເປັນສາລະທີ່ລາວຈະມາເວົ້າ ເປີເຊັນໜ້ອຍທີ່ສຸດແມ່ນບໍ່? ເພາະເຂົາເວົ້າແຕ່ເລື່ອງສັບເພເຮລະ ເວົ້າແຕ່ເລື່ອງໄຮ້ສາລະມາໂດຍຕະຫຼອດແລ້ວ ຊິເອົາມາເປັນຫຼັກເປັນຖານໄດ້ຈັ່ງໃດຄຳເວົ້າເຂົາ? ອັນນີ້ຂະໜາດວ່າປັດຈຸບັນເດ້ນີ້ ຜົນຂອງມັນກໍເລີຍເປັນເຫດໃຫ້ຄຳເວົ້າບໍ່ໜ້າເຊື່ອຖື. ໄປສັງເກດເບິ່ງແມ່ນບາງຄົນ ເວົ້ານີ້ ໂອ້ຍ ມີແຕ່ແນວດີໆໝົດ ເວົ້າອ້າງຫຼັກອ້າງຖານ ສົມເຫດສົມຜົນໝົດ ແຕ່ຄົນບໍ່ເອົາຕາມ ເຂົາບໍ່ເຊື່ອຖື ບໍ່ເອົາຕາມ. ອາດຕະມາມັນຍັງຄິດເຖິງອາດຕະມາເອງເດນີ້ ຂ້ອຍເວົ້າ ຂ້ອຍກໍເອົາມາແຕ່ພະໄຕປິດົກໝົດນາ. ມີແຕ່ພະພຸດທະເຈົ້າເວົ້າໝົດນະ ແຕ່ເຂົາວ່າບໍ່ແມ່ນ ບໍ່ໜ້າເຊື່ອຖື. ໜ້າຈະເປັນເພາະເຮົາເວົ້າເລື່ອງໄຮ້ສາລະມາຫຼາຍແລ້ວຫັ້ນນະ ມັນໄດ້ໂອກາດສົ່ງຜົນ ມັນກໍທຳມະດາແບບນີ້ແຫຼະເນາະ. ປົກກະຕິເດີ ເປັນປົກກະຕິ. ຄັນເຮົາໄປເວົ້າກັບຄົນມັກຫຍອກມັກໃຍນີ້ນະ ພໍ່ແມ່ອອກ ລອງໄປລົມກັບເຂົາເບິ່ງແມ ຫາສາລະໄດ້ບໍ່? ມັນແທບຈະບໍ່ມີສາລະຈັກຢ່າງເລີຍ ເຂົາເວົ້າມາແມ່ນບໍ່? ແລ້ວຈະເອົາຫຍັງເປັນສາລະຈາກເຂົາຫັ້ນນະ? ປັດຈຸບັນເຮົາກໍຍັງມີຄວາມຮູ້ສຶກແບບນີ້ແຫຼະ. ເວລາໄປລົມກັບຜູ້ນັ້ນປຶບ ຢ່າໄປເຊື່ອລາວເດີ ອ້າຍອັນນັ້ນນະ ລາວຕ້ອງເປັນຄົນໂກກໆນັ້ນແຫຼະ. ນີ້ເຮົາຈະເວົ້າແລ້ວແມ່ນບໍ່? ເຮົາຈະເວົ້າແບບນີ້ແຫຼະ. ຂະໜາດປັດຈຸບັນເຮົາຍັງມີຄວາມຮູ້ສຶກແບບນີ້ແມ່ນບໍ່? ຄັນຊັ້ນເກີດຊາດຕໍ່ໄປກະເວົ້າດີປານໃດກະໝູ່ບໍ່ຄ່ອຍເຊື່ອ. ບັດນີ້ຕ້ອງຕັ້ງໃຈໄດ໋ເນາະ. ເວລາເຮົາຈະໂອ້ຈະລົມ ຈະເວົ້າຈະວ່າກັນນີ້ນະ ໃຫ້ມັນເປັນຄວາມຈິງນຳ ປະກອບດ້ວຍອັດ ປະກອບດ້ວຍທຳນຳ ມັນຈະດີ. ແຕ່ປະຕິເສດໄດ້ຍາກ ພວກເຮົານີ້ ມັນກໍມີເປັນທຳມະດາແຫຼະ. ບາງເທື່ອກໍຢາກສ້າງບັນຍາກາດເນາະ ໃຫ້ບັນຍາກາດເພິ່ນ ບໍ່ແມ່ນລະ ໂອ້ ຜູ້ໃດກໍ ຄືໄກ່ຂີ້ຂາວນີ້ເນາະ. ເປັນໃດໄກ່ຂີ້ຂາວ? ໄກ່ຕາຍຫ່າ ໄກ່ເປັນຫ່າ ເຫງົາຢູ່. ຈື່ໄດ້ເລີຍ ອາດຕະມາຕອນຍັງນ້ອຍ ໂຕໃດເຫງົາແລ້ວແມ່ຈັດການໂລດ. ແມ່ເພິ່ນນັ່ງຢູ່ນີ້ ໂຕໃດເຫງົາກໍມຶງຕ້ອງຖືກຕົ້ມໂລດແຫຼະມຶງ. ຂີ້ເລື່ອງຂາວໆແລ້ວເບິ່ງແລ້ວຂຶ້ນຄອນ ຂີ້ຂາວແລ້ວແມ່ນຕ້ອງໄດ້ຖືກລົກຂົນ. ບໍ່ປ່ອຍໃຫ້ມັນຕາຍ ຕາຍແລ້ວຈະບໍ່ກ້າກິນເນາະ. ກໍເວົ້າໃຫ້ຟັງແບບນີ້ແຫຼະເນາະ. ຖາມວ່າມີໂທດບໍ່? ໂອ້ຍ ໂທດຫຼາຍ ໂທດຫຼາຍເດ້. ໄປເບິ່ງໃນກຸສົນກຳມະບົດ 10 ອະກຸສົນກຳມະບົດ 10 ແມ. ອະກຸສົນກຳມະບົດ 10 ມີຫຍັງແດ່? ກາຍະກຳສາມຄື ຂ້າສັດ, ລັກຊັບ, ປະພຶດຜິດໃນກາມ. ວະຈີກຳສີ່ເດ້? ເວົ້າຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າເພ້ອເຈີ້ຫຼຽວໄຫຼ. ມະໂນກຳສາມ ເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ, ພະຍາບາດມາດຮ້າຍເຂົາ, ມີຄວາມເຫັນຜິດ. 10 ຂໍ້ນີ້ເປັນຫຍັງຈຶ່ງຖືກເອີ້ນວ່າກຳມະບົດ? ເພາະເປັນກຳທີ່ເປັນທາງໄປສູ່ອະບາຍ. ເຮັດແລ້ວໄປອະບາຍແນ່ນອນເພິ່ນນີ້. ແຕ່ໄປສັງເກດເບິ່ງບໍ່ມີຂໍ້ສຸລາ. ເປັນຫຍັງບໍ່ມີຂໍ້ສຸລາໃນກຳມະບົດ? ທັງໆທີ່ສຸລານີ້ກໍລົງນະລົກຄືກັນ, ພະພຸດທະເຈົ້າບອກ. ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ເກີດມາຊາດໃດໆເປັນມະນຸດແລ້ວຈະເປັນບ້າ. ສົນໃຈບໍ່ແມ່ອອກກັນໄຊ? ເກີດມາເປັນມະນຸດຊາດໃດໆຈະເຖິງຄວາມເປັນບ້າ. ຄັນສົນໃຈກະລົງທະບຽນໄວ້ເດີ ລົງທະບຽນໄວ້ຫຼາຍໆ ສະໝັກໄວ້ຫຼາຍໆ. ເປັນຫຍັງຄືບໍ່ມີຂໍ້ສຸລາ? ເພາະສຸລາບໍ່ແນ່ນອນ. ດື່ມສຸລານີ້ບໍ່ແນ່ນອນວ່າຈະເຂົ້າເຖິງນະລົກບໍ່, ແຕ່ວ່າເຮັດໃຫ້ເຂົ້າເຖິງນະລົກໄດ້ ແຕ່ບໍ່ແນ່ນອນ. ແຕ່ວ່າເວົ້າຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພ້ອເຈີ້ຫຼຽວໄຫຼນີ້ແນ່ນອນ ແນ່ນອນເລີຍເນາະ. ໂອ້ ສຽງລາວດັງກວ່າເຮົາອີກເນາະ. ໃຊ່ບ້ານທ່າບົກບໍ່ນີ້? ສຽງນີ້ແມ່ນຢູ່ບໍ່? ມີບໍ່? ມີຄຳຖາມອື່ນບໍ່? ແມ່ອອກຜາໂປ່ງນີ້ ສົນໃຈບໍ່? ຍາພໍ່ຫັ້ນມື້ໃດຊິສິກ? ຢ່າຖາມເດີ້ອັນນີ້ເນາະ. ອາດຕະມາໄປເຈີໝູ່ເກົ່າ ຖາມ ມັນຖາມ ຖາມແລ້ວບໍ່ມັກຖາມ. ປານໃດຊິສິກຫັ້ນນະ ເພິ່ນວ່າ. ໝູ່ມີລູກມີເມຍໝົດແລ້ວໃດ ເພິ່ນວ່າ. ພວກເຂົາເອີ້ນບັກກໍບໍ່ຄື ພວກບໍ່ອອກເປີດ ພວກນີ້ນະເນາະ ເຂົ້າໂຮງຮຽນພ້ອມກັນ. ປານໃດຊິສິກຄູບາ ເພິ່ນວ່າ. ໝູ່ໄດ້ລູກໄດ້ເມຍໝົດແລ້ວໃດ. ໂອ້ຍ ຖາມແນວອື່ນກໍບໍ່ຖາມ ຖາມປານໃດຊິສິກ. ໄປຫາຄູບາອາຈານເນາະ ເພິ່ນຖາມວ່າ ມີທຳມະຂໍ້ໃດເນາະ ເວົ້າໃຫ້ຂ້ານ້ອຍຟັງແດ່ ຊີ້ເນາະ. ອັນນີ້ປານໃດຊິສິກ ບາດນີ້ແໝ. ໂອ້ຍ ຖາມມາໃຈເຮົາຕົກໃຈຍາວເນາະ ເປັນຕາຕົກໃຈເລີຍເນາະ. ມັນເລີ່ມລູກ ມັນເລີ່ມເຖົ້າແລ້ວນີ້ ຄັນປານນັ້ນແລ້ວນະ ໝູ່ລູກສອງລູກສາມແລ້ວ. ບໍ່ມີແທ້ບໍ່? ບໍ່ມີຊິໄດ້ພັກຜ່ອນແລ້ວນີ້. ບໍ່ມີແລ້ວເນາະ? ຍັງມີຢູ່ຫວາ? ຂໍໂອກາດພະອາຈານ ກໍຂໍໂອກາດຖາມ ຄືເວລາຄູບາອາຈານໃສ່ບາດ ແລ້ວກະມີຄູບາອາຈານບິນທະບາດ ແລະ ມີອອກຕົນຍາດໂຍມໃສ່ບາດ ແລ້ວຖືສັດຕາອາວຸດ ແລະ ໃສ່ໝວກ ແລະ ພະວິໄນຂອງພະບໍ່ຜິດບໍ່ຂ້ານ້ອຍ? ຫາກພະໄປບິນທະບາດ ຍາດໂຍມຜູ້ມາໃສ່ບາດລະຖືມີດນຳ ຖືປືນນຳ ລະມາເອົາອາຫານໃສ່ບາດພະແມ່ນບໍ່? ຜິດບໍ່? ວິໄນຂອງພະນີ້ບໍ່ຜິດຫຍັງ ບໍ່ຜິດ ແຕ່ເພິ່ນຫ້າມພະສະແດງທຳແກ່ບຸກຄົນຜູ້ມີປືນ ມີອາວຸດນະ ມີສັດຕາ ມີອາວຸດ ມີໄມ້ຄ້ອນ ມີຂັນຮົ່ມ ຫຼືວ່າໃສ່ໝວກ ຜ້າຄຸມຫົວ. ຄັນພະເທດບໍ່ໄດ້. ຄັນສົມມຸດອາດຕະມານີ້ນະ ໄປເທດໃຫ້ພວກແມ່ອອກ ພວກແມ່ອອກໃສ່ເກີບຢູ່ ອາດຕະມາເປັນອາບັດ. ພວກແມ່ອອກຊື່ວ່າບໍ່ເຄົາລົບທຳ. ພວກແມ່ອອກໃສ່ໝວກເສີຍ ຫຼືວ່າເອົາຜ້າໂພກຫົວ. ເຫັນບໍ່ ພວກແຂກເຂົາມັກເອົາຜ້າໂພກຫົວເນາະ ກາງຂັນຮົ່ມ ຫຼືວ່າຖືມີດຢູ່ ຖືປືນຢູ່ ຖືໄມ້ຄ້ອນຢູ່ ຫຼືແມ່ອອກນີ້ນັ່ງ ພະເພິ່ນຢືນແລ້ວສະແດງທຳ ແມ່ອອກນອນ ພະນັ່ງ ແມ່ອອກຢູ່ບ່ອນສູງ ຄູບາອາຈານຢູ່ບ່ອນຕ່ຳແລ້ວເທດ ຄູບາອາຈານເປັນອາບັດ. ທີ່ນີ້ນະ ຄຳໃຫ້ພອນມັນເປັນຄຳເທດ ພິ່ນເອີ້ນວ່າອະນຸໂມທະນາຄາຖາ ເທດແບບອະນຸໂມທະນາຄາຖາ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ພວກນີ້. ອັນນີ້ເປັນການກ່າວອະນຸໂມທະນາຄາຖາ ຮູບແບບຂອງການເທດແບບອະນຸໂມທະນາຄາຖາ. ຄັນຄູບາອາຈານຢືນ ແມ່ອອກນັ່ງໄປ ໃຫ້ພອນແບບນີ້ໄປ ເປັນອາບັດເນາະ ເອີ້ນວ່າອະນຸໂມທະນາຄາຖາ. ຫາກແມ່ອອກຢືນນຳເພິ່ນ ເພິ່ນກໍຢືນບໍ່ເປັນຫຍັງ, ແຕ່ແມ່ອອກຢືນຢູ່ເທິງສາດ ເພິ່ນເດີນຢູ່ພື້ນ ເປັນອາບັດຄືເກົ່າ. ແມ່ອອກກາງຄັນຮົ່ມ ເປັນອາບັດຄືເກົ່າ. ແມ່ອອກໃສ່ໝວກ ເປັນອາບັດຄືເກົ່າ. ຕອນໃສ່ບາດບໍ່ເປັນຫຍັງ, ເຈົ້າຈະໃສ່ເກີບປົດເກີບອີ່ຫຍັງກໍຕາມແຕ່ບໍ່ເປັນຫຍັງ. ແຕ່ວ່າຄັນຄົນທີ່ເຂົາມີຄວາມເຄົາລົບໃນຜູ້ຮັບທານ ເຂົາຈະຖອດເກີບຖອດໝວກພ້ອມ ແລ້ວຈັ່ງຄ່ອຍໃສ່. ແບບນີ້ຊື່ໆເດ້. ສະແດງວ່າວິໄນຂອງສົງ ຕອນໃສ່ບາດບໍ່ໄດ້ມີໂທດອີ່ຫຍັງ, ຈະມີໂທດກໍຕໍ່ເມື່ອເພິ່ນມີການກ່າວທຳມະຕໍ່ຄົນທີ່ຖືສາດຕາອາວຸດເປັນຕົ້ນນັ້ນຊື່ໆ. ເຂົ້າໃຈບໍ່? ເອົາໄມໃຫ້ເພິ່ນເລີຍ. ນາງຕຳບໍ່ໄດ້ແລ້ວນາງເຈັບ. ອໍ ຂ້ານ້ອຍເຈັບແອວ. ໂດຍ ນັ່ງກັບພື້ນບໍ່ ໄດ້ ນັ່ງກັບພື້ນບໍ່ໄດ້. ໂດຍ ເປັນກະດູກຜຸເດ້. ເປັນກະດູກຜຸ. ໂດຍ ແລ້ວຂ້ານ້ອຍຈະບາບບໍ່? ໂດຍ ໂອ້ ຂ້ານ້ອຍຈຳສູງ ຕອນຟັງທຳບໍ? ໂດຍ. ຄວາມຈິງແລ້ວນີ້ນະ ເຮົາຕ້ອງມາເຂົ້າໃຈແບບນີ້ ບາບບຸນຫັ້ນນະ ມັນຢູ່ທີ່ເຈດຕະນາ. ເຈດຕະນາບໍ່ດີເອີ້ນວ່າບາບ, ເຈດຕະນາດີເອີ້ນວ່າບຸນເນາະ, ເອີ້ນວ່າບຸນ. ທີນີ້ນີ້ນະ ພະນີ້ນະ ເທດນີ້ນະ ເພິ່ນເວັ້ນໄວ້ຢູ່ເດ້. ເພິ່ນບອກວ່າເວັ້ນຜູ້ປ່ວຍ. ຄັນເຂົາປ່ວຍນະ ເຖິງເຂົາຈຳເປັນຕ້ອງໃສ່ເກີບ ບາງຄົນນະ, ບາງຄົນເຂົາເປັນເໝືອນກັບອຳມະພຶກບໍ ອີ່ຫຍັງນະເນາະ, ຄັນເຂົາບໍ່ໃສ່ເກີບແລ້ວແມ່ນຢູ່ບໍ່ໄດ້, ເຂົາເລີຍຕ້ອງໄດ້ໃສ່ເກີບເອົາໄວ້. ຄັນໃນກໍລະນີນີ້ນີ້ ພະບໍ່ຜິດ ບໍ່ເປັນອາບັດເນາະ. ຫຼືເຂົາປ່ວຍ ເຂົາຈຳເປັນຕ້ອງນອນ, ພະເທດກໍບໍ່ເປັນອາບັດ ເພາະວ່າພະໃສ່ໃຈວ່າເຂົາປ່ວຍຊີ້ນະ. ແຕ່ໂຕເຂົາບາດນີ້ ໂຕເຂົາຈະເປັນບາບກໍຕໍ່ເມື່ອເຂົາເຈດຕະນາບໍ່ດີ. ອັນນີ້ມັນບໍ່ແມ່ນເຈດຕະນາບໍ່ດີ, ຂ້ອຍກໍຢາກເຮັດໃຫ້ຄືໝູ່ຫັ້ນແຫຼະ ໃຫ້ຄັກໆຄືໝູ່ຫັ້ນແຫຼະ ແຕ່ວ່າຂ້ອຍມັນປ່ວຍ ອາພາດ ກໍເລີຍບໍ່ໄດ້ມີໂທດໃນຂໍ້ນັ້ນເນາະ. ຄັນການບໍ່ເຄົາລົບທຳນີ້ນະ ສົມມຸດວ່າເຮົານັ່ງຟັງໃຫ້ຄູບາອາຈານຢືນເທດ, ນີ້ເຮົາບໍ່ເຄົາລົບທຳ, ໃຈເຮົາເປັນອະກຸສົນ ເພາະເຮົາບໍ່ເຄົາລົບທຳ. ແຕ່ຕອນຟັງໄປຫັ້ນນະ ຄັນໃຈນຶກຕາມທຳມັນກໍເປັນກຸສົນຢູ່ເດ້. ແຕ່ຕອນຕັ້ງໃຈເຮົານີ້ນະ ບໍ່ເຄົາລົບຕໍ່ຜູ້ເພິ່ນເທດຫັ້ນນະ, ເພິ່ນຢືນແລ້ວເຮົານັ່ງຢູ່ອິນລິຍາບົດດີກວ່ານີ້ ເຮົາຈະມີໂທດ. ແຕ່ໂຕເພິ່ນຫັ້ນມີໂທດ ເພາະເພິ່ນຢືນແລ້ວເຮົານັ່ງ, ເພິ່ນບໍ່ເອື້ອເຟື້ອ ບໍ່ເອື້ອເຟື້ອທຳ, ບໍ່ເຄົາລົບທຳ. ສະນັ້ນຜູ້ທີ່ເທດນີ້ ຈັ່ງໃດກໍຜູ້ທີ່ເທດຕ້ອງຢູ່ສະເໝີກັບຜູ້ຟັງ ຫຼື ຢູ່ໃນອິລິຍາບົດທີ່ສະດວກສະບາຍກ່ອນຜູ້ຟັງ. ເຂົ້າໃຈເນາະ? ພໍເຂົ້າໃຈບໍ່? ມີອີກບໍ່? ປານໃດຊິໄດ້ນອນ? ມີບໍ່? ອາຈານ ມີຄຳຖາມ. ກໍລະນີທີ່ວ່າຄືຂ້ານ້ອຍເນາະ ແບບເຮັດວຽກເປັນການຕະຫຼາດ ແຕ່ບັດນີ້ຈຳເປັນຕ້ອງໄດ້ຈັບຊື້ຈັບຂາຍ ແຕ່ວ່າແບບບັດນີ້ທຸລະກິດເນາະ ທີ່ວ່າລັດຕ້ອງການ ມັນມີສັດນຳຫັ້ນນະ ຄືວ່າແລ້ວກໍມີໝູແດ່ ມີໄກ່ ມີເປັດແດ່ ທີ່ວ່າມັນເປັນຈຳນວນຫຼວງຫຼາຍ ແລ້ວແຕ່ວ່າກໍແມ່ນຢູ່ວ່າທີ່ວ່າເຮົາຫັ້ນບໍ່ໄດ້ລົງມືເອງ ບໍ່ໄດ້ເຮັດເນາະ ແຕ່ວ່າ ມີຕົວແທນຜູ້ນັ້ນເຮັດ ເຂົາເຈົ້າກໍແບ່ງປັນເປີເຊັນໃຫ້ຊີ້ນະ ໃນການວ່າເຮົາເຮັດງານ ເຮົາກໍຍິນດີໃນກຸສົນທີ່ເປັນບາບກັນ ພະພຸດທະເຈົ້າເວົ້າເລື່ອງຂອງການຄ້າຂາຍເອົາໄວ້. ພະອົງບອກວ່າການຄ້າຂາຍຫ້າຢ່າງ ທີ່ອຸບາສົກອຸບາສິກາບໍ່ຄວນເຮັດ. ຫ້າຢ່າງມີຫຍັງແດ່? ໜຶ່ງ ຄ້າຂາຍສັດ, ສອງ ຄ້າຂາຍຊີ້ນ, ສາມ ຄ້າຂາຍນ້ຳເມົາ, ສີ່ ຄ້າຂາຍຢາພິດ, ຫ້າ ຄ້າຂາຍສາດຕາອາວຸດ. ສາດຕາອາວຸດເຂົ້າໃຈງ່າຍເນາະ, ສິ່ງທີ່ຈະນຳໄປປະຫັກປະຫານກັນແມ່ນບໍ່? ຢາພິດກໍກິນແລ້ວມີໂທດ, ເປັນພິດເຮັດໃຫ້ຕາຍ, ເຮັດໃຫ້ເປັນໂລກໄພໄຂ້ເຈັບ. ນ້ຳເມົາອັນນີ້ເຮົາຮູ້ຢູ່ແລ້ວເນາະ. ເຊິ່ງການຄ້າຂາຍສັດນັ້ນໝາຍເຖິງຄ້າຂາຍມະນຸດ, ຄ້າຂາຍຊີ້ນໝາຍເຖິງຄ້າຂາຍລ້ຽງສັດຂາຍ ຫຼືວ່າເອົາສັດໄປຂາຍ, ຊື້ຕໍ່ໄປຂາຍຈັ່ງຊີ້. ນີ້ແຫຼະເອີ້ນວ່າການຄ້າຂາຍທີ່ບໍ່ສົມຄວນ. ເຖິງຈະບໍ່ມີການຄ້າກໍບໍ່ຄວນຂາຍ. ແຕ່ທີ່ນີ້ນີ້ຈະຖາມວ່າເປັນອະກຸສົນບໍ່ລະ? ຄັນບໍ່ເປັນອະກຸສົນ ພະພຸດທະເຈົ້າຈະບໍ່ເວົ້າໄວ້ວ່າບໍ່ຄວນເຮັດຫັ້ນນະ. ແນ່ນອນແຫຼະ ໃຈມັນຕ້ອງເປັນອະກຸສົນ. ເມື່ອເຈົ້າຮູ້ຢູ່ວ່າມັນຈະຕາຍ ສົມມຸດນີ້ເນາະ, ເຮັດແບບນີ້ແລ້ວເຈົ້າກໍຍັງເຮັດຊີ້ນະ. ແຕ່ວ່າມີບາງກໍລະນີ ເຮົາບໍ່ໄດ້ໃສ່ໃຈເຖິງຈຸດນັ້ນ. ເຄີຍມີເລື່ອງລາວເກີດຂຶ້ນເດ້. ມີນາຍພານຜູ້ໜຶ່ງ ເພິ່ນລ້ຽງຊີບດ້ວຍການຂ້າສັດໄປຂາຍ. ທີນີ້ຢູ່ມາມື້ໜຶ່ງລະ ມີແມ່ອອກຜູ້ໜຶ່ງລະເປັນພະໂສດາບັນ. ໂສດາບັນຮັກສາສິນບໍລິສຸດບໍ່? ບໍລິສຸດບໍລິບູນແລ້ວ. ມັກລາວແຮງໆ ຮັກແຮງ ໂອ້ຍ ຮັກແລກພົບ ຮັກແລກພົບເພິ່ນວ່າ. ເຫັນລະມັກເລີຍເນາະ, ມັກແລ້ວກໍ ໂອ້ຍ ສຸດອົກສຸດໃຈ ໜີຕາມລາວເລີຍ. ໄປເປັນສາມີພັນລະຍາກັນ ຢູ່ກິນນຳກັນ. ແຕ່ວ່າມື້ໃດຜົວກໍໄປເອົາແຮ້ວໃຫ້ເດ້, ໄປເອົາລູກທະນູໃຫ້ເດ້, ລາວກໍໄປຈັບມາໃຫ້. ແຕ່ລາວບໍ່ໄດ້ຄິດເລີຍວ່າໃຫ້ຜົວລາວເອົາໄປຂ້າເດີ້. ແຕ່ຜົນສຸດທ້າຍແລ້ວຜົວລາວຕ້ອງເອົາໄປ ເພື່ອຂ້າສັດມາຂາຍເນາະ. ແຕ່ລາວບໍ່ໄດ້ໃສ່ໃຈແບບນັ້ນເລີຍ ວ່າຂໍຜົວຈົ່ງເອົານີ້ໄປຂ້າ, ຂ້ອຍເຮັດຕາມອຳນາດຂອງຜົວ. ຄັນຂ້ອຍບໍ່ເຮັດ ລາວກໍຊິດ່າຊິວ່າ ຊິຜິດປ້ອງຕ້ອງຖຽງກັນໃນຄອບໃນຄົວນັ້ນຊີ້ນະ. ຂ້ອຍໃສ່ໃຈບໍ່ຢາກໃຫ້ມີເລື່ອງລາວແບບນີ້ເກີດຂຶ້ນ, ຂ້ອຍກໍເລີຍເຮັດໄປຊື່ໆ. ພະພຸດທະເຈົ້າກໍເລີຍຕັດຄາຖາໜຶ່ງເອົາໄວ້ ປານິມຫິເຈວະໂນນັດສະ ຫະເຣຍະປານິນາວິສັງ ນະພະນັງວິສະມັນເວຕິ ນັດຖິປາປັງອະກຸບພະໂຕ. ແປວ່າ ບຸກຄົນຜູ້ນຳຢາພິດໄປດ້ວຍມືທີ່ບໍ່ມີແຜ, ຢາພິດຍ່ອມບໍ່ຊຶມຊາບເຂົ້າໄປໃນຮ່າງກາຍຂອງເຂົາ. ສັນໃດ, ບາບກໍຍ່ອມບໍ່ມີສຳລັບບຸກຄົນຜູ້ບໍ່ກະທຳ. ເຂົາບໍ່ໄດ້ມີເຈດຕະນາບໍ່ດີເລີຍຊີ້ນະ. ເມື່ອເຈດຕະນາບໍ່ດີບໍ່ເກີດຂຶ້ນນະ, ເຂົາເຮັດຕາມໜ້າທີ່ທີ່ນາຍມອບໃຫ້ເທົ່ານັ້ນເອງ. ຂ້ອຍບໍ່ໄດ້ຄິດວ່າການເຮັດແບບນີ້ຈະເປັນການຂ້າເຂົາ. ຂັ້ນຕອນບໍ່ໄດ້ຄິດໃດ໋. ຂັ້ນຕອນເຈົ້າຄິດຢູ່, ເຈົ້າບໍ່ທັນໄດ້ເຮັດກໍບາບແລ້ວ. ເຫັນບໍ່? ເອົາ ຈິດຄິດຈະຂ້າສັດນີ້ບາບຫຼືບຸນ? ບໍ່ທັນໄດ້ຂ້າເດ້, ກໍບາບຄືເກົ່າ, ເພາະມັນຄວາມຄິດບໍ່ດີ ແມ່ນບໍ່? ມັນຈະຢູ່ທີ່ເຈດຕະນານະເນາະ. ບາງທີນີ້ກໍຄືຂາຍຢາຈູດກັນຍຸງຫັ້ນແຫຼະເນາະ, ຫຼືວ່າຂາຍຢາສີດຍຸງ ສົມມຸດຊີ້ນະ, ຊິຮູ້ຢູ່ວ່າເຂົາຊິໄປຂ້າສັດຫັ້ນນະ, ແຕ່ຂ້ອຍກໍຍັງຂາຍຢູ່, ຂ້ອຍສົ່ງເສີມໃຫ້ມີການຂ້າ. ເປັນຈັ່ງໃດລະ? ສົ່ງເສີມໃຫ້ມີການຂ້າ. ຄັນໃຈມັນຄິດຕອນນັ້ນກໍນະຮະ, ອ້າວ ອາຈານ, ຂ້ານ້ອຍຂາຍໄດ້ເງິນແລ້ວ ຂ້ານ້ອຍກໍເອົາໄປເຮັດບຸນນະ, ມັນຊິບໍ່ໄດ້ຈັ່ງໃດດຽວນີ້? ຕອນເຈົ້າຂາຍມັນກໍເປັນຕອນຂາຍ, ຕອນເຈົ້າເຮັດບຸນມັນກໍຄືຕອນເຮັດບຸນ, ຄົນລະຕອນກັນ. ຄືຕອນແມ່ອອກແຕ້ມຫັ້ນນະ ໄປຂ້າໄກ່ຕົ້ມໄປໃຫ້ຍາຄູກິນ ໃຫ້ຍາຄູສັນ. ເຈົ້າບອກວ່າຕອນແມ່ອອກແຕ້ມຂ້າເປັນບຸນໄດ້ບໍ່? ບໍ່ໄດ້ ຂ້າກໍຄືເປັນບາບນັ້ນແຫຼະ. ແຕ່ຕອນໄປຖວາຍຍາຄູ ລາວເຮັດດ້ວຍໃຈທີ່ດີ ຕອນຖວາຍຍາຄູ ມັນກໍເປັນບຸນຕອນນັ້ນນະ. ຕ່າງແຕ່ວ່າບາບເພາະການຂ້າລາວຕ້ອງຕົກນະລົກ ບຸນເພາະການໃຫ້ທານລາວຈະລ່ຳລວຍ ຄັນເກີດເປັນມະນຸດແລ້ວ. ເອົາບໍ່ລະແມ່ອອກແຕ້ມ? ຕ້ອງຕົກນະລົກກ່ອນຈັ່ງວ່າເປັນມະນຸດ. ຄັນບໍ່ເອົາລະຢ່າເດ້ ຢ່າໄປເຮັດເດ້ບັດນີ້ເນາະ. ເອົາແຕ່ບຸນຊະ ເອົາແຕ່ບຸນ ກໍໄປຫາໂຕທີ່ມັນຕາຍແລ້ວຫັ້ນນະ. ເອົາ ຄັນມັນບໍ່ມີເດ້ອາຈານ? ເກັບຜັກອັນສຸກໄປໃຫ້ເພິ່ນສັນເອົາ. ຄັນມັນບໍ່ມີກໍເຮັດແນວສິ່ງທີ່ມັນຈະບໍ່ມີໂທດຫັ້ນນະເນາະ ແມ່ນບໍ່? ໄປຊື້ຢູ່ຕະຫຼາດໂຕທີ່ຕາຍຫັ້ນ ມັນຈັ່ງຊິບໍ່ມີໂທດເນາະ. ພໍພິຈາລະນາໄດ້ບໍ່ນີ້? ມັນມີໂທດບໍ່? ໂອ້ຍ ມັນກໍເປັນແນວນີ້ ມາຟັງເທດແລ້ວໄດ້ເຊົາເຮັດວຽກເຮັດງານນີ້ ບໍ່ໄດ້ໃດ໋ຊັ້ນນະ. ຄັນເຮົາເຮັດຕາມໜ້າທີ່ ແບບຕາມທີ່ເຂົາເຈົ້າສັ່ງມາແລ້ວເຮັດ ໂດຍບໍ່ໄດ້ໄປເພັ່ງເຖິງການຈະເຈັບຈະຕາຍຂອງໃຜ ອັນນັ້ນໂທດມັນຍັງບໍ່ທັນມີ ເພາະເຈດຕະນາບໍ່ດີມັນບໍ່ເກີດ. ບໍ່ຢາກຈະເວົ້າປານໃດຫັ້ນນະ ຄັນເວົ້າມາມັນຊິເປັນແນວນີ້ຫັ້ນນະ. ບາງຄັ້ງກໍຈຳໃຈເດ້ເນາະ ບາງຄັ້ງກໍເນາະ ຈຳໃຈ ຈະໃຫ້ໄປຕົວະເຂົາກໍບໍ່ໄດ້ອີກແລ້ວເນາະ ແມ່ນບໍ່? ອັນໃດເປັນຄວາມຈິງກໍເວົ້າໃຫ້ຟັງ. ຄືກິນເຫຼົ້ານີ້ ຖ້າວ່າມັນມີຄຸນໃດ ມັນມີປະໂຫຍດໃດ ກໍບໍ່ກ້າເວົ້າເນາະ ກໍເວົ້າວ່າມີໂທດແຫຼະເນາະ ໄປອອກສຸດເນາະ. ແຕ່ຜູ້ໃດຊິເຊົາ ຊິງົດ ຊິລົດ ຊິລະ ກໍເລື່ອງຂອງຜູ້ນັ້ນ. ຢອກແຕ້ມກັນໄປເຕັ້ນຊະກ່ອນຊ່ວງນີ້ ໃຫ້ໂລກຕັບເກີດຂຶ້ນພຸ້ນແຫຼະ ຈັ່ງຄ່ອຍຊິລົດເນາະ ຢອກແຕ້ມເນາະ. ຄວາມໝາຍລາວຄືວ່າ ລາວບໍ່ໄດ້ຍິນດີໃນການຄ້າ ຫຼືວ່າຄ້າຂາຍເນື້ອ ແຕ່ວ່າລາວຮັບເງິນຫັ້ນນະ ຄວາມໝາຍ. ຄັນຮັບດ້ວຍຄວາມໂລບມັນກໍບາບ. ໄອ້ຄຳວ່າບາບນີ້ຕ້ອງແບບນີ້ ເຫັນບໍ່? ສຸມິດຕານີ້ນະ ຢາກໄດ້ເງິນ ເປັນບຸນຫຼືເປັນບາບ? ເດ້ ບາບ. ແຕ່ເຂົາເອົາໃຫ້ລ້າໆ ໃຫ້ດ້ວຍຄວາມບໍລິສຸດນີ້ບາບບໍ່? ເອົາ ບາບມັນໄດ້ໂລບອະ ໂລບຢູ່ ບໍ່ບາບຈັ່ງໃດ? ແລ້ວຄວາມໂລບມັນກໍເປັນບາບເບິດນະ ຄວາມໂລບນີ້ນະ. ເງິນມາບໍລິສຸດ ເງິນເຂົາໃຫ້ຊື່ໆນີ້ນະ ມັນກໍບາບອະ ເພາະຄວາມໂລບ. ນີ້ຄືກັນ ຕອນເຈົ້າເອົາດ້ວຍຄວາມໂລບ ຕອນຢາກໄດ້ຄືບາບ ແຕ່ບໍ່ໄດ້ໝາຍຄວາມວ່າເງິນມາແບບນີ້ມັນຈະບາບໂດຍສ່ວນດຽວ ເພາະເຂົາຕອບແທນເຈົ້າດ້ວຍການເຮັດວຽກຂອງເຈົ້າເນາະ. ຄັນເຈດຕະນາໃນການຈະໃຫ້ສັດນັ້ນຕາຍ ເຈົ້າບໍ່ເກີດຂຶ້ນ, ເຈດຕະນາໃນການຈະບຽດບຽນໃຫ້ສັດນັ້ນໄດ້ເຈັບໄດ້ປ່ວຍບໍ່ເກີດຂຶ້ນ, ມັນກໍຍັງບໍ່ຊື່ວ່າເຈົ້າມີໂທດຢູ່ ເຫັນບໍ່? ກໍເໝືອນກັບເມຍຂອງນາຍພານນີ້ແຫຼະ ລາວບໍ່ໄດ້ມີໂທດ ເພາະເຈດຕະນາໃນການຈະໃຫ້ຜົວເອົາໄປຂ້າບໍ່ມີ. ລາວເຄີຍຕັ້ງໃຈເຮັດຕາມໜ້າທີ່ທີ່ຜົວສັ່ງມາ ເຂົ້າໃຈບໍ່? ບໍ່ແມ່ນວ່າຮູ້ຢູ່ມັນຊິຕາຍຍ້ອນການເຮັດແບບນີ້ຂ້ອຍນີ້ແຫຼະ ອັນນັ້ນກໍບໍ່ຄວນເຮັດ. ເອົ້າ ກໍໃສ່ໃຈ ເພາະບຸນບາບມັນບໍ່ໄດ້ຢູ່ທີ່ບ່ອນອື່ນ ມັນຢູ່ທີ່ການໃສ່ໃຈ. ຄັນໃຈບໍ່ດີລະບາບ ໃຈດີລະບຸນ ເຂົ້າໃຈບໍ່? ຢ່າງເຊັ່ນນະ ມີອັນໂຕມົດຢູ່ນີ້ ເຈົ້າລະໄປປູຜ້າທັບມັນ. ຄັນເຈົ້າມີຄວາມປະສົງຈະໃຫ້ມັນຕາຍ ມັນຈະຕາຍຫຼືບໍ່ຕາຍ ເຈົ້າບາບລະ ໃຈເຈົ້ານີ້ບໍ່ດີ ເຫັນບໍ່? ອີກຄົນໜຶ່ງບໍ່ໄດ້ມີຄວາມປະສົງໃຫ້ຕາຍເລີຍ ຄືຊິບໍ່ເປັນຫຍັງດອກ ມັນຄືຊິເຂົ້າຢູ່ອື່ນໄປແລ້ວ ແລ້ວກໍປູລົງ. ແລ້ວຈະບອກວ່າເຂົາບາບຈັ່ງໃດ? ເພາະວ່າເຂົາບໍ່ໄດ້ຄິດຈະບຽດບຽນເລີຍ ເຂົາເຫັນວ່າແລ້ວມັນໜ້າຈະບໍ່ຕາຍ ແຕ່ມັນດັນຕາຍ. ແຕ່ບຸກຄົນຮູ້ວ່າມັນຈະຕາຍແທ້ໆ ແລ້ວກໍຍັງປູລົງຢູ່ ນີ້ກໍເຖິງເຈດຕະນາຂ້າບໍ່ມີກໍຈິງ ແຕ່ຮູ້ວ່າມັນຈະມີການຕາຍໄດ້ ບໍ່ເອື້ອເຟື້ອ ມັນກໍມີໂທດແລ້ວ.